ນະມັດຖຸ ຣະຕະນະຕະຍັດສະ ຂໍນອບນ້ອມແດ່ພະລັດຕະນະໄຕດ້ວຍສຽງເກົ້າ. ຈະເລີນສຸກຈະເລີນພອນໄປຍັງທ່ານສາທຸຊົນທຸກຄົນທຸກທ່ານ. ຕອນນີ້ກະເວລາປະມານ 7 ໂມງ 40 ນາທີເນາະ. ກະມື້ນີ້ມີເວລາໜ້ອຍ ກະເລີຍມາກ່ອນເວລາໜ້ອຍໜຶ່ງ. ມື້ນີ້ວັນທີ 15 ເດືອນ 7 ປີ 2026 ກະຍັງພໍມີເວລາຈະມາຮ່ວມກັນສົນທະນາປາໄສທຳມະຕາມສົມຄວນ. ທ່ານໃດທີ່ເຂົ້າມາແລ້ວ ຊ່ອຍຄອມເມັນມາໃຫ້ແດ່ເດີວ່າສັນຍານໃຊ້ໄດ້ບໍ່. ຫວັງວ່າສຽງຈະພໍໄດ້ຍິນເນາະ. ຜູ້ໃດເຂົ້າມາແລ້ວຊ່ອຍຄອມເມັນມານຳເດີ ແລ້ວກະແຊໄປເປັນທຳມະທານນຳ. ຫວັງວ່າຈະໄດ້ຍິນສຽງນະ. ຈະເລີນພອນ ແມ່ອອກນ້ອຍ ໄຊຍະລາດເນາະ ຍາດຕິທຳທາງເມືອງປາກຊັນ. ນະມັດສະການພະອາຈານ ອະນຸໂມທະນາບຸນ. ຈະເລີນພອນ ອະນຸໂມທະນາບຸນເຊັ່ນກັນເດີ. ລໍຖ້າໜ້ອຍໜຶ່ງເນາະ ແລ້ວຈັ່ງຄ່ອຍຮ່ວມກັນສົນທະນາ. ຕອນນີ້ກະຍາດຕິທຳທ່ານໃດເຂົ້າມາແລ້ວກະແຊໄປເປັນທຳມະທານເນາະ ເພື່ອໃຫ້ໄດ້ມີຜູ້ເຂົ້າມາຮ່ວມສົນທະນາກັນ. ຜູ້ໃດມີຄຳຖາມກໍສາມາດຄອມເມັນເຂົ້າມາໄດ້ເນາະ. ມີຄຳຖາມອັນໃດທີ່ຄິດວ່າເປັນປະໂຫຍດຕົນ ເປັນປະໂຫຍດທ່ານນະ, ອັນໃດທີ່ເຮົາຄວນຈະຮູ້ ໝູ່ຄວນຈະຮູ້ ກໍສາມາດຄອມເມັນເຂົ້າມາໄດ້. ທ້າວນາຂັນອາສາ ກາບນະມັດສະການພະອາຈານ ຈະເລີນພອນ ສາທຸ. ແມ່ຈັນສະໝອນ ນ້ອມກາບນະມັດສະການພະອາຈານ ສຽງຊັດເຈນດີຂະນ້ອຍ ຈະເລີນພອນ ອະນຸໂມທະນາບຸນນຳເດີແມ່ໝອນ. ລຸງວິໄລ ເມືອງຄຳແພງ ຈະເລີນພອນ ສາທຸ. ໄກ້ພອນ ກາບສາທຸ ສຽງຊັດເຈນດີຂະນ້ອຍ ສາທຸ. ເພັນນະພາ ສຸພັດຕາ ກາບນະມັດສະການພະອາຈານ ສາທຸ ສາທຸ. ຈັນທະຈອນ ນ້ອມກາບນະມັດສະການພະອາຈານຜູ້ຈະເລີນ ຈະເລີນພອນ. ແມ່ອອກນ້ອຍ ໄຊຍະລາດ ໂດຍຂະນ້ອຍ ແຊແລ້ວເດີພະອາຈານ ສາທຸ ສາທຸ. ລໍຖ້າເວລາອີກໜ້ອຍໜຶ່ງເນາະ ຈະໄດ້ຮ່ວມກັນສົນທະນາປາໄສກັນ. ແຕ່ວ່າຜູ້ໃດເຂົ້າມາແລ້ວຢ່າລືມເດີວ່າ ແຊໄປເປັນທຳມະທານ ແລະ ມີຄຳຖາມອັນໃດກະສາມາດຖາມເຂົ້າມາໄດ້. ບຸນຍັງ ພິມມະສອນ ນ້ອມກາບນະມັດສະການພະອາຈານ ສຽງ ແລະ ພາບຊັດເຈນດີຂະນ້ອຍ ຈະເລີນພອນ ສາທຸເດີ ຂໍໃຫ້ມີຄວາມສຸກກັນທຸກຄົນ. ແອັບເປິ້ນ ບຸນວິໄສ ແອັບເປິ້ນ ບຸນວິໄສ ນ້ອມນະມັດສະການພະອາຈານ ສາທຸ. ວຽງສິລິ ນ້ອມກາບພະອາຈານເຈົ້າຂ້າ ຈະເລີນພອນເນາະ. ມາຄຳຖາມທີ່ເພິ່ນຖາມໄວ້ ຄຳຖາມແລກເລີຍກັນແລ້ວກັນ. ຂໍຖາມແດ່ຂະນ້ອຍ ອາບັດແມ່ນຫຍັງ? ພາສາທຳບໍ່ພະອາຈານ? ແປໃຫ້ແດ່. ເພິ່ນຢາກຮູ້ຄຳວ່າອາບັດແມ່ນຫຍັງ ເປັນພາສາທຳບໍ່? ແປໃຫ້ຂະນ້ອຍແດ່ ຄຳວ່າອາບັດນີ້ນະ. ພາສາບາລີ ເພິ່ນໃຊ້ຄຳວ່າອາປັດຕິ ອາປັດຕິ ແປວ່າການເຖິງ ຫຼື ການຕ້ອງ. ເຖິງຫຍັງລະ? ຕ້ອງຫຍັງລະ? ຕ້ອງໂທດ ຕ້ອງໂທດເນາະ. ກ ການຕ້ອງໂທດຂອງພະພິກຂຸ ໝາຍເຖິງການລ່ວງລະເມີດສິ່ງທີ່ພະຜູ້ມີພະພາກເຈົ້າຫ້າມໃນພະວິໄນ. ການລ່ວງລະເມີດພະວິໄນຂໍ້ໃດຂໍ້ໜຶ່ງ ເອີ້ນວ່າເປັນອາບັດນະ ກໍໝາຍເຖິງການຖືກໂທດນັ້ນເອງເນາະ. ໂທດບາງຢ່າງຕ້ອງໄດ້ໄປສະແດງຄືນ ໄປແຈ້ງແກ່ຄົນອື່ນວ່າຕົວເອງຕ້ອງໂທດຂໍ້ນີ້ຂໍ້ນັ້ນ ໄປແຈ້ງແກ່ພະພິກຂຸນຳກັນ. ໂທດບາງຢ່າງຕ້ອງໃຫ້ພະສົງລົງກຳ ໃຫ້ຢູ່ປະພຶດປະລິວາດມານັດ ປະພຶດແກ້ໂຕ ຈຶ່ງຄ່ອຍພົ້ນໄດ້. ໂທດບາງຢ່າງຕ້ອງລາສິກຂາ ບໍ່ສາມາດຢູ່ເປັນພະພິກຂຸໄດ້ ຕ້ອງລາສິກຂາ ຫຼືໄປບວດເປັນຈົວຈຶ່ງຄ່ອຍໄດ້. ນີ້ເອີ້ນວ່າອາບັດເນາະ. ອາບັດແປວ່າການຖືກຕ້ອງ ການເຂົ້າເຖິງເຊິ່ງໂທດ ທີ່ລ່ວງລະເມີດສິ່ງທີ່ພະພຸດທະເຈົ້າບັນຍັດຫ້າມນະ. ຫວັງວ່າຈະເຂົ້າໃຈເນາະ. ສຸພິດ ຈະເລີນຊາດ ນະມັດສະການເຈົ້າຂ້າ ສາທຸ ຈະເລີນພອນ. ວຽງສິລິ ນ້ອມກາບພະອາຈານເຈົ້າຂ້າ ສາທຸ. ແສງເດືອນ ແສງກັນນາລີ ນະມັດສະການພະອາຈານ ສຽງຊັດເຈນດີຂ້ານ້ອຍ ສາທຸເດີ. ຄຳພອງ ໄຊຍະວົງ ສາທຸ ກາບພະອາຈານ. ສຸດາວັນ ສຮ້ອຍສຸວັນ ນ້ອມກາບນະມັດສະການພະອາຈານດ້ວຍຄວາມເຄົາລົບຢ່າງສູງ ກາບສາທຸຂ້ານ້ອຍ ຈະເລີນພອນເດີ. ມາອີກຄຳຖາມໜຶ່ງເນາະ. ອອກຕົນຍາດໂຍມລ້ຽງສັດ ລ້ຽງແລ້ວພີ່ນ້ອງມາຢາມ ແລ້ວຂ້າເປັດໄກ່ ຫຼື ງົວ ແບ້ ຈັດງານລ້ຽງ ຫຼື ກິນເຂົ້າຊຸມກັນ ເປັນບາບບໍ່? ວິທີທີ່ບໍ່ໃຫ້ບາບ ຈະບໍ່ຂ້າບໍ່ ຫຼື ຖ້າຜ່ານມາໄດ້ຂ້າໄປແລ້ວ ຈະມີວິທີແກ້ໃຫ້ບາບແນວໃດ ໃຫ້ຫາຍບາບແນວໃດ? ຕອບວ່າ ເຮົາລ້ຽງໝູ ເຫັດ ເປັດ ໄກ່ ຈັ່ງໃດກໍຕາມເນາະ, ຫາກວ່ານຳມາຂ້າ ຈະຂ້າເພື່ອປະໂຫຍດຫຍັງກໍຕາມ, ຂ້າເພື່ອລ້ຽງຄອບລ້ຽງຄົວກໍຕາມ, ຂ້າເພື່ອລ້ຽງພີ່ລ້ຽງນ້ອງກໍຕາມ, ຕ້ອນຮັບແຂກກໍຕາມ, ຊຸມແຊວກັນກໍຕາມ, ກໍເປັນບາບຂໍ້ປານາຕິບາດທັງໝົດ. ໂທດຂອງມັນເປັນແນວໃດລະ? ພະພຸດທະເຈົ້າບອກວ່າ ປານາຕິບາດທີ່ບຸກຄົນຈະເລີນເຮັດໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງປານາຕິບາດ ຍ່ອມເຮັດບຸກຄົນຜູ້ເກີດເປັນມະນຸດແລ້ວໃຫ້ເປັນຜູ້ມີອາຍຸສັ້ນ. ອັນນີ້ເປັນໂທດຂອງມັນ. ທີນີ້ຫາກພວກເຮົາເຄີຍຂ້າໄປແລ້ວ ມັນຈະມີວິທີແກ້ບໍ່ ບໍ່ໃຫ້ບາບນັ້ນສົ່ງຜົນ? ກໍຕອບວ່າ ບໍ່ມີການແກ້ໄຂບາບໄດ້ໂດຍປະການທັງປວງ. ບໍ່ມີການລ້າງບາບ, ບໍ່ມີການແກ້ໄຂບາບ, ເພາະບາບເຮັດໄປຕັ້ງແຕ່ກ່ອນໜ້ານັ້ນແລ້ວ, ສຳເລັດໄປແລ້ວ, ຕ້ອງສົ່ງຜົນແນ່ນອນ. ຄິດດີເປັນບຸນ, ຄິດບໍ່ດີເປັນບາບ. ເວົ້າດີເປັນບຸນ, ເວົ້າບໍ່ດີເປັນບາບ. ເຮັດດີເປັນບຸນ, ເຮັດບໍ່ດີເປັນບາບ. ເຮັດໄປແລ້ວ ບຸນບາບສຳເລັດແລ້ວ. ເມື່ອບຸນບາບສຳເລັດແລ້ວ ມັນກໍລໍໂອກາດແຕ່ສົ່ງຜົນເທົ່ານັ້ນ, ບໍ່ສາມາດຕາມໄປແກ້ມັນໄດ້. ທີນີ້ພວກເຮົາຂ້າສັດໄປ ບໍ່ຮູ້ແລ້ວວ່າກີ່ຮ້ອຍໂຕ ກີ່ພັນໂຕ ຈະເປັນສັດໃຫຍ່ສັດນ້ອຍກໍຕາມ, ແຕ່ໂທດຂອງມັນ ຫາກມັນໄດ້ໂອກາດ ມັນຈະນຳເຮົາໄປນະລົກນະ. ຫາກມັນບໍ່ທັນໄດ້ໂອກາດນຳໄປນະລົກ ມັນຈະມາສົ່ງຜົນໃຫ້ເຮົາເກີດເປັນມະນຸດແລ້ວອາຍຸສັ້ນ. ເຮັດຈັ່ງໃດດີລະອາຈານ ເມື່ອບໍ່ຢາກຮັບຜົນຂອງມັນ? ບໍ່ໄດ້, ແມ້ແຕ່ພະສຳມາສຳພຸດທະເຈົ້າ ກໍຍັງຕ້ອງຮັບຜົນຂອງຄວາມຊົ່ວທີ່ພະອົງເຄີຍເຮັດໄວ້ໃນອະດີດ. ມາໃນພົບຊາດປັດຈຸບັນນີ້ ພະສຳມາສຳພຸດທະເຈົ້າກໍຍັງຖືກຄົນດ່າຄົນວ່າ ຍ້ອນກຳຊົ່ວເກົ່າເພິ່ນເຄີຍເຮັດເອົາໄວ້. ຍັງຖືກຄົນທຸບຄົນຕີ ກໍຄືພະເທວະທັດກິ້ງຫີນໄປທັບເພິ່ນ ເພາະເພິ່ນເຄີຍເຮັດຄວາມຊົ່ວໄວ້. ຖືກຄົນອື່ນປອງຮ້າຍຈະຂ້າຈະແກ່ງນະ, ຖືກສໍ້ສຽດ, ຖືກກ່າວຕູດ້ວຍຄຳເວົ້າບໍ່ຈິງ, ນາງຈິນຈະມານະວິກາໄປກ່າວຕູວ່າມີລູກກັບເພິ່ນ ຈັ່ງຊີ້ເປັນຕົ້ນ. ແມ້ແຕ່ຈະຈະເລີນກຸສົນຫຼາຍປານໃດ ຈົນບັນລຸເປັນພະສຳມາສຳພຸດທະເຈົ້າແລ້ວ ກໍຍັງຕ້ອງສະເຫວີຍຜົນຂອງຄວາມຊົ່ວທີ່ພະອົງເຄີຍເຮັດເອົາໄວ້ເນາະ. ສະນັ້ນ ການແກ້ໄຂຄວາມຊົ່ວນີ້ເປັນໄປບໍ່ໄດ້, ແກ້ໄຂຄວາມດີກໍເປັນໄປບໍ່ໄດ້ຄືກັນ. ມີວິທີດຽວທີ່ບໍ່ຢາກຮັບຜົນຂອງມັນກໍຄື ຟ້າວຈະເລີນກຸສົນ ປະຕິບັດທຳໃຫ້ບັນລຸເປັນພະອະລະຫັນ. ເມື່ອບັນລຸເປັນພະອະລະຫັນ ຕາຍແລ້ວບໍ່ມີການເກີດຂຶ້ນອີກ, ຈັ່ງຄ່ອຍຢຸດຮັບຜົນມັນ. ຖ້າຍັງມີການເກີດຢູ່ຕາບໃດ ກໍຕ້ອງຮັບຜົນຂອງມັນຕາບນັ້ນເນາະ. ສະນັ້ນ ອີກວິທີການໜຶ່ງກໍຄື ການຈະເລີນກຸສົນໃຫ້ຫຼາຍຂຶ້ນ, ມັກໃຫ້ຊີວິດສັດອື່ນ, ຢ່າງເຊັ່ນເຮົາຊື້ປາໄປປ່ອຍ ອີ່ຫຍັງເປັນຕົ້ນນີ້ນະ, ມັກໃຫ້ຊີວິດສັດອື່ນເນາະ, ຮັກສາສິນໃຫ້ດີໆ, ມັກຈະເລີນພາວະນາ, ແບ່ງປັນໃຫ້ທານ. ເຖິງແມ່ນວ່າເຈົ້າຈະຂ້າສັດເອົາໄວ້, ແຕ່ມາປັດຈຸບັນເຈົ້າງົດເວັ້ນຈາກການຂ້າສັດ, ເຈົ້າຮັກສາສິນດີ, ໃຫ້ທານດີ, ຈະເລີນພາວະນາດີ, ບຸນເຈົ້າກໍຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ເມື່ອບຸນຫຼາຍຂຶ້ນນີ້ນະ, ບຸນມັນກໍມີໂອກາດສົ່ງຜົນໄດ້ກ່ອນ. ເມື່ອບຸນມີໂອກາດສົ່ງຜົນໄດ້ກ່ອນ, ເຮົາກໍຈະປະສົບສຸກຫຼາຍກ່ອນບາບທີ່ຈະສົ່ງຜົນ. ບາບນີ້ມັນນ້ອຍ, ມັນກໍເລີຍໄດ້ໂອກາດສົ່ງຜົນເທື່ອລະນ້ອຍ ເທື່ອລະນ້ອຍ ເທື່ອລະນ້ອຍ. ມັນກໍໄດ້ໂອກາດສົ່ງຜົນເທື່ອລະໜ້ອຍ ເທື່ອລະໜ້ອຍ, ມັນບໍ່ສາມາດສົ່ງຜົນໜັກໆບາດດຽວ ຖ້າຫາກບຸນເຮົາຫຼາຍກ່ອນ. ແຕ່ຖ້າຫາກວ່າບຸນເຮົາໜ້ອຍ ບາບມັນຫຼາຍ, ແນ່ນອນແຫຼະ ມັນກໍຈະສົ່ງຜົນໄດ້ໜັກໆບາດດຽວ, ພາເຮົາໄປນະລົກ, ພາໃຫ້ໄປເກີດເປັນສັດເດຍລະສານ, ເປັນເຜດ, ເປັນອະສຸລະກາຍນະ, ເກີດມາໃນຕະກຸນຂອງມະນຸດກໍຕະກຸນຕ່ຳ, ທຸກຍາກປາກໝອງ, ມີອາຍຸສັ້ນ ຈັ່ງຊີ້ເປັນຕົ້ນເນາະ. ເມື່ອແກ້ໄຂບໍ່ໄດ້ກໍຈຳເປັນຕ້ອງເຮັດບຸນໃຫ້ຫຼາຍຂຶ້ນນະ, ຈຳເປັນຕ້ອງເຮັດບຸນໃຫ້ຫຼາຍຂຶ້ນ. ຫວັງວ່າຈະເຂົ້າໃຈເນາະ ເຈົ້າຂອງຄຳຖາມ. ມະນີນິນ ພະຫຍັງນີ້ ພະມີທິດວະ ສາທຸເດີ. ບົວຄຳ ວິໄລຈິດ ຈະເລີນພອນ. ປັດຖະມາ ມຸດຕາ ສາທຸ. ວຽງຄຳ ແມ່ຕູ້ ສິມມາວົງ ສາທຸເດີ. ແພງ ໄຊພາສີ ນ້ອມກາບນະມັດສະການພະອາຈານ ຂໍອະນຸໂມທະນາ ສາທຸບຸນນຳເດີຂ້ານ້ອຍ ສາທຸ. ເໝືອນເພັງ ເດືອນເພັງເນາະ ມິດເດືອນເພັງ. ດອກເຕີ ຄຳໄພ ຈິດຕະລາດ ນະມັດສະການພະອາຈານ ສາທຸ ສາທຸຂ້ານ້ອຍ ຈະເລີນພອນ. ດາ ລະນິກອນ ລັດຕິກອນວະ ລັດນິກອນເນາະ. ປູເປ້ ບຸດດີວົງ ນ້ອມກາບນະມັດສະການພະອາຈານ ສາທຸ ສາທຸ ຈະເລີນພອນເດີ ຍາດຕິທຳທາງປາກເຊ. ບົວລາ ພົງພັກດີ ສາທຸ. ມາຄຳຖາມຂອງແມ່ຈັນສະໝອນຈັກໜ້ອຍໜຶ່ງເນາະ. ແມ່ຈັນສະໝອນເພິ່ນຖາມວ່າ ກາບນະມັດສະການພະອາຈານ ຂ້ານ້ອຍຂໍໂອກາດຖາມ ຄົນໂກດກັນ ຜູກເວນກັນຊາດນີ້ ບໍ່ໃຫ້ອະໄພກັນ ຊາດຕໍ່ໄປຈະຜູກເວນກັນຕໍ່ບໍ່ຂ້ານ້ອຍ? ຄົນໂກດກັນ ຜູກເວນກັນ ຊາດຕໍ່ໄປຈະຜູກເວນກັນຕໍ່ບໍ່? ຄຳວ່າຜູກເວນກໍໝາຍເຖິງໂກດເຄືອງ ຜູກໂກດນະ ອາຄາດ ຢາກຈະທຳຮ້າຍ ຢາກຈະບຽດບຽນ ຢາກຈະເອົາທຸກເຂົ້າໄປໃຫ້ກັນ ເອີ້ນວ່າອາຄາດກັນ ຜູກເວນກັນເນາະ. ແນ່ນອນແຫຼະ ຖ້າຫາກພວກເຮົານີ້ສ້າງເວນກັນເອົາໄວ້ນີ້ນະ ແມ່ນຫຍັງລະເປັນໂຕເວນນີ້? ເປັນໂຕໂທສະ ມັນຈະບັນດານໃຫ້ພວກເຮົານີ້ນະ ເກີດມາຊາດໃດຂີ້ຮ້າຍຖ່າຍເປ ຜິວພັນເສົ້າໝອງເນາະ ແລ້ວມັນຈະໄປກະຕຸ້ນເຕືອນໃຫ້ພວກເຮົານີ້ເຫັນກັນແລ້ວຈະບຽດບຽນກັນ. ຄັນບໍ່ມີການໃຫ້ອະໄພ ຜູ້ນີ້ກໍໄປບຽດບຽນຜູ້ນັ້ນ ຜູ້ນັ້ນກໍຕອບມາ ບຽດບຽນຄືນ ຜູ້ນີ້ກໍໄປບຽດບຽນຜູ້ນັ້ນ ຕອບກັນໄປກັນມາ ເວນກໍຈະຢູ່ໄປຕະຫຼອດ ເໝືອນພະເທວະທັດເນາະ. ພະເທວະທັດນີ້ນະ ອະດີດຊາດກໍເຄີຍຈອງເວນພະພຸດທະເຈົ້າມາ. ເມື່ອຈອງເວນພະພຸດທະເຈົ້າມາ ເຖິງແມ່ນວ່າພະຜູ້ມີພະພາກເຈົ້ານີ້ຈະບໍ່ຈອງເວນລາວກໍຕາມ ແຕ່ວ່າລາວບໍ່ສາມາດຖອນການຈອງເວນ ເພາະວ່າລາວປັກໃຈໃນການທີ່ຈະຈອງເວນພະພຸດທະເຈົ້າທຸກພົບທຸກຊາດໄປ ກໍເລີຍເປັນເຫດໃຫ້ລາວນີ້ມາທຳຮ້າຍພະພຸດທະເຈົ້ານີ້ຕະຫຼອດເລີຍ. ເມື່ອທຳຮ້າຍແລ້ວລາວໄປໃສ ລາວກໍຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ແຕ່ເກີດມາເປັນມະນຸດຕອນໃດມາພໍ້ກັນກໍຄິດບຽດບຽນອີກ ທຳຮ້າຍອີກ ກໍເປັນເຫດໃຫ້ປະສົບທຸກອີກ ເປັນແບບນີ້ຢູ່ຕະຫຼອດການອັນຍາວນານ ຈົນວ່າມາພົບຊາດສຸດທ້າຍນີ້ ກໍຍັງມາບຽດບຽນພະພຸດທະເຈົ້າອີກ ເອົາຂີ້ຫີນ ກິ້ງຫີນໃຫຍ່ໄປທັບພະພຸດທະເຈົ້າ ຂີ້ຫີນແຕກກະເດັນໄປຖືກພະບາດພະພຸດທະເຈົ້າ ເລືອດເຫາະ ເປັນອະນັນຕະລິຍະກຳ ຕົກນະລົກແນ່ນອນ. ໄປແບ່ງແຍກສົງອີກຕ່າງຫາກ ສຸດທ້າຍແລ້ວລາວກໍຕົກນະລົກຍ້ອນການບຽດບຽນພະພຸດທະເຈົ້າ. ສະນັ້ນຄົນທີ່ເຮົາບຽດບຽນນີ້ນະ ຄົນ ຄົນທີ່ເຮົາຈອງເວນນີ້ນະ ເອົາແຫຼະ ຕອນນີ້ອາດຈະຍັງມີຄຸນໜ້ອຍ ແຕ່ບໍ່ໄດ້ໝາຍຄວາມວ່າຄຸນຂອງເພິ່ນຫັ້ນນະ ຈະບໍ່ມີເພີ່ມພູນ. ຊາດໃດຊາດໜຶ່ງຄຸນເຂົາເພີ່ມພູນຂຶ້ນ ປະທຸດສະຮ້າຍຜູ້ມີຄຸນຫຼາຍກໍ ໂອ້ຍ ທຸກຫຼາຍ ທຸກຍາວນານພ້ອມ. ສະນັ້ນເນາະ ເປັນໄປໄດ້ທີ່ຈະຈອງເວນກັນໄປດົນໆ ຖ້າຫາກວ່າບໍ່ມີການອະໄພໂທດໃຫ້ກັນນະ. ອຶ່ງຫຼວງລາດ ນ້ອມກາບພະອາຈານ ສາທຸ ຈະເລີນພອນ ອະນຸໂມທະນາບຸນນຳ. ຮ້ານອາຫານມ່ວນໃຈ ຮັບຈັດງານລ້ຽງທຸກປະເພດ ຮັບຈັດງານທຸກປະເພດ. ຂ້ານ້ອຍຂໍນ້ອມອະນຸໂມທະນາບຸນນຳພະອາຈານທີ່ສະແດງທຳຕອບຄຳຖາມໃຫ້ກັບຍາດໂຍມເດີຂ້ານ້ອຍ ສາທຸ. ສຸກິຕາ ແກ້ວບຸດສີ ນ້ອມກາບນະມັດສະການພະອາຈານ ສາທຸຂ້ານ້ອຍ ຍາດຕິທຳທາງເມືອງເກົ່າຈຳປາສັກເນາະ. ອະມອນ ໄຊຍະເສນາ ກາບອະນຸໂມທະນາ ສາທຸ ຍາດຕິທຳທາງເມືອງໄກສອນ ສະຫວັນນະເຂດເນາະ. ແດນນີ້ ນຸດ ສາທຸ ສາທຸ ອະນຸໂມທາມິ ຈະເລີນພອນ. ແມ່ນ້ຳຝົນ ຄຳວິໄລ ນ້ອມກາບນະມັດສະການພະອາຈານ ສຽງ ແລະ ພາບຊັດເຈນດີຂ້ານ້ອຍ ຍາດຕິທຳທາງຫຼັກ 20. ຄຳດີ ວົງດາລາ ນ້ອມກາບພະອາຈານ ຂ້ານ້ອຍຂໍໂມທະນາສາທຸການດ້ວຍ ຈະເລີນພອນເດີ ອະນຸໂມທະນາບຸນນຳເດີ. ເພັງ ດອນເດດ ສາທຸ. ວຽງຄຳ ອຸດສາ ນ້ອມກາບນະມັດສະການພະອາຈານທີ່ໃຫ້ທຳມະເປັນທານ ຈະເລີນພອນເດີ ແມ່ວຽງ ຂໍໃຫ້ມີຄວາມສຸກຄວາມຈະເລີນເດີ ຫາຍໂລກໄວໆ ຫາຍໂລກໄວໆ. ມາຕໍ່ອີກຄຳຖາມໜຶ່ງເນາະ ອີກຄຳຖາມໜຶ່ງ ຖ້າເຮົາຖືພຸດແລ້ວ ແຕ່ເອົາສານພະພູມມາໄວ້ໜ້າບ້ານ ແລະ ບູຊາສານ ຈະຂັດກັບຄຳສອນພະພຸດທະເຈົ້າບໍ່? ເພິ່ນບອກວ່າ ຖ້າຫາກວ່າເຮົານີ້ນະ ຖືພຸດທະສາສະໜາ ແຕ່ເອົາສານພະພູມມາໄວ້ໜ້າເຮືອນ ແລະ ບູຊາສານພະພູມ ຈະຂັດກັບພຸດທະສາສະໜາບໍ່? ຄຳວ່າຂັດກັບພຸດທະສາສະໜາ ຫຼື ບໍ່ຂັດນີ້ ເຮົາກໍຕ້ອງໄປເບິ່ງວ່າ ເຮົານີ້ເຮັດຈຸດປະສົງຫຍັງ? ຄັນເຮົາເຮັດແບບງົມງາຍ ບໍ່ຮູ້ໃຕ້ ບໍ່ຮູ້ເໜືອ ຖືເອົາເທວະດາມາເປັນທີ່ເພິ່ງເປັນສະລະນະ ກໍແນ່ນອນແຫຼະ ສະລະນະຂອງເຮົາກໍຂາດ ເພາະວ່າເຮົາຖືເອົາເທວະດາເປັນສະລະນະເປັນທີ່ເພິ່ງ. ແຕ່ຖ້າຫາກເຮັດແບບນັ້ນເພາະຄິດດີກັບເທວະດາຊື່ໆ ມີເຂົ້າຕອກດອກໄມ້ກໍແບ່ງໄປບູຊາເຂົານະ ມີດອກໄມ້ຂອງຫອມກໍແບ່ງໄປບູຊາເຂົາ ເຮັດບຸນກຸສົນມາກໍແບ່ງບຸນໃຫ້ເຂົາ. ຄັນສ່ຳນີ້ນີ້ນະ ມັນກໍບໍ່ຜິດຫຍັງແຫຼະນະ ມັນກໍບໍ່ໄດ້ຜິດອີ່ຫຍັງ ເພາະເປັນການແບ່ງບຸນໃຫ້ສັດອື່ນ ມັນຄວນແບ່ງບຸນໃຫ້ທຸກຄົນຢູ່ແລ້ວ ທຸກສັບພະສັດຢູ່ແລ້ວ ເຮັດດີກັບທຸກຄົນໄດ້ໝົດເນາະ. ມີບາງຄົນເຂົ້າໃຈວ່າເຮັດສານພະພູມໃສ່ເຮືອນບໍ່ສົມຄວນ. ອາດຕະມາກໍເລີຍຖາມເຂົາເຈົ້າຄືນໄປວ່າ ເຮັດຄອກໃຫ້ໄກ່ຢູ່ ເຮັດໄດ້ບໍ່? ເຂົາກໍຕອບວ່າເຮັດໄດ້. ເຮັດຄອກໃຫ້ໝາຢູ່ ເຮັດໄດ້ບໍ່? ເຂົາກໍຕອບວ່າເຮັດໄດ້. ເຮັດຕູບໃຫ້ຄົນຍາກຈົນອະນາຖາຢູ່ ເຮັດໄດ້ບໍ່? ເຂົາບອກວ່າເຮັດໄດ້. ເຮັດຕູບໃຫ້ເທວະດາ ເຮັດໄດ້ບໍ່? ທຸກຄົນຕອບນຳກັນເບິ່ງດູ ໄດ້ຫຼືບໍ່ໄດ້? ເຮັດຕູບໃຫ້ຄົນທຳມະດາໄດ້ ເຮັດຕູບໃຫ້ໝາ ໃຫ້ແມວ ໃຫ້ເປັດ ໃຫ້ໄກ່ໄດ້ ເຮັດຕູບໃຫ້ເທວະດາໄດ້ບໍ່? ມັນກະໄດ້ແມ່ນບໍ່? ມັນກະໄດ້. ຂໍແຄ່ວ່າເຈົ້ານີ້ນະ ຢ່າໄປຫຼົງວ່າເອົາເຂົາມາເປັນສະລະນະ, ຢ່າໄປຫຼົງວ່າເຂົາຈະບັນດານໂນ່ນນີ້ນັ້ນໃຫ້. ຄັນບໍ່ຄິດແບບນັ້ນ ກໍສາມາດເຮັດໄດ້ໝົດນັ້ນແຫຼະ. ເຫັນບໍ່ລະ ຢູ່ຂ້າງວັດສີເມືອງ ເຂົາເຈົ້າເຮັດສານພະພູມ ເຂົາເອີ້ນວ່າສານຫຼັກເມືອງເນາະ, ໃຫ້ເທວະດາປະຈຳເມືອງນີ້ມາອາໄສຢູ່ຫັ້ນນະ. ຫາກວ່າເຮົາຄິດດີກັບເຂົາ ເວົ້າດີກັບເຂົາ ເຮັດດີກັບເຂົາຢູ່ແບບນີ້ ເຂົາຮັກບໍ່ລະ? ເອົ້າ ເຂົາກໍຮັກຫັ້ນແຫຼະເນາະ. ພະສຳມາສຳພຸດທະເຈົ້າໄດ້ສອນເຈົ້າວັດຊີເອົາໄວ້ແບບນີ້ວ່າ ເຈົ້າວັດຊີເອີຍ, ຫາກເຈົ້າວັດຊີທັງຫຼາຍນີ້ນະ ຍັງສັກກາລະເຄົາລົບນັບຖືບູຊາເຈຕິຍະສະຖານ ຕາມມອບພະລີກຳທີ່ເຄີຍເຮັດມາຕະຫຼອດການພຽງໃດ ໃນເຈດີອັນເປັນຢູ່ໃນ ແລະ ນອກສະຖານທີ່ ຈະມີແຕ່ຄວາມຈະເລີນໂດຍສ່ວນດຽວ, ບໍ່ມີຄວາມເສື່ອມເລີຍຕະຫຼອດການພຽງນັ້ນ. ສະໄໝກ່ອນນີ້ເຂົາບູຊາເທວະດາກັນເນາະ, ເຂົານັບຖືເທວະດາກັນ. ພະພຸດທະເຈົ້າກໍຍັງບອກວ່າ ເຂົາຈະປະສົບແຕ່ຄວາມຈະເລີນໂດຍສ່ວນດຽວ ບໍ່ມີຄວາມເສື່ອມເລີຍນະ. ເຂົາເຮັດດີກັບເທວະດາເນາະ ເມື່ອເຮັດດີກັບເທວະດາ ເທວະດາກໍຮັກເຂົາ. ອັນໃດເຂົາພໍຊ່ອຍເຫຼືອໄດ້ ເຂົາກໍຊ່ອຍ, ອັນໃດເຂົາຊ່ອຍເຫຼືອບໍ່ໄດ້ ເຂົາກໍຊ່ອຍບໍ່ໄດ້. ກໍເໝືອນເຮົາກໍເປັນເຮັດດີກັບຄົນອື່ນນີ້ແຫຼະ, ເຮັດດີກັບຕຳຫຼວດຕຳລາງ, ເຮັດດີກັບພໍ່ບ້ານ, ເຮັດດີກັບເຈົ້າເມືອງເຈົ້າແຂວງໄປ. ຄັນເຂົາຮັກເຮົາ ເຂົາຢາກຊ່ອຍເຫຼືອເຮົາ ເຂົາກໍຊ່ອຍໄດ້, ເຂົາຢາກປ້ອງກັນເຮົາ ເຂົາກໍປ້ອງກັນໄດ້. ຄັນເຂົາຊັງເຮົານີ້ລະ ເຂົາກໍເອົາແຕ່ແນວບໍ່ດີຫັ້ນແຫຼະໄປໃສ່ ແມ່ນບໍ່? ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ພະພຸດທະເຈົ້າຕັດກັບເຈົ້າມະຫານາມະວ່າ ມະຫານາມະ, ຖ້າຫາກວ່າກຸນລະບຸດບາງຄົນໃນໂລກນີ້ ຍັງສັກກາລະເຄົາລົບນັບຖືບູຊາເທວະດາຜູ້ຮັບຜະລີກຳ ດ້ວຍຊັບສົມບັດທີ່ຕົວເອງສັ່ງສົມຂຶ້ນມາໂດຍຊອບທຳ, ອາບເຫື່ອຕາງນ້ຳໄດ້ມາໂດຍທຳ ໂດຍຊອບທຳນັ້ນ, ເທວະດາຜູ້ຮັບຜະລີກຳນັ້ນ ຍ່ອມຄິດຕອບເຂົາດ້ວຍໃຈອັນງາມວ່າ ຂໍບຸລຸດນີ້ ຂໍກຸນລະບຸດນີ້ ຈົ່ງມີຊີວິດຢູ່ຍືນນານ, ຮັກສາຊີວິດຢູ່ດົນໆເຖີດ. ເຂົາຍ່ອມປະສົບແຕ່ຄວາມຈະເລີນໂດຍສ່ວນດຽວ, ບໍ່ມີຄວາມເສື່ອມເລີຍ. ເນຍ ອັນນີ້ກໍເປັນພຸດທະພົດ ເປັນຄຳສອນທີ່ພະພຸດທະເຈົ້າຕັດໄວ້. ຫາກຜູ້ໃດຜູ້ໜຶ່ງສັກກາລະເຄົາລົບນັບຖືບູຊາເທວະດາ ຜູ້ຮັບຜະລີກຳ ຮັບເຄື່ອງເສັ້ນໄຫວ້ຫັ້ນນະ ຕະຫຼອດການພຽງໃດ ດ້ວຍຊັບສົມບັດທີ່ເຮົາຫາມາໄດ້ນັ້ນ ເຂົາກໍຮັກກະແພງເຮົາ ກໍປະພຶດຕອບເຮົາດ້ວຍໃຈອັນງາມ ຈະມີແຕ່ຄວາມຈະເລີນໂດຍສ່ວນດຽວ ບໍ່ມີຄວາມເສື່ອມເນາະ. ໄອ້ຄຳວ່າສັກກາລະເຄົາລົບນັບຖືບູຊາເຂົານີ້ ຄືເຮັດດີກັບເຂົາ, ແບ່ງຂອງຢູ່ຂອງກິນໃຫ້ເຂົາ, ແບ່ງເຂົ້າຕອກດອກໄມ້ໃຫ້ເຂົາ, ແບ່ງບຸນໃຫ້ເຂົາ, ເຂົາກໍຮັກກະແພງເຮົາ. ບໍ່ໄດ້ໝາຍຄວາມວ່າເຮົາຈະໄປເອົາເທວະດານັ້ນມາເປັນສະລະນະ ແມ່ນບໍ່? ນະ ຄັນຊັ້ນຈຸດປະສົງໃນການເຮັດສານພະພູມກໍຄືເຮັດເຮືອນໃຫ້ເທວະດາປະຈຳສະຖານທີ່ນັ້ນຢູ່, ພູມມະເທວະດາ ເຮົາເລີຍເອີ້ນວ່າເຈົ້າພູມ ເຈົ້າພູມໄປຊີ້ນະ ເນາະ. ຄັນເຮັດແບບເຂົ້າໃຈກໍບໍ່ຂັດກັບສາສະໜາ, ຄັນເຮັດແບບບໍ່ເຂົ້າໃຈກໍໂງ່ເຂົາງົມງາຍເດີ. ອັນນີ້ຕອບໃຫ້ແບບນີ້ເດີ. ຫວັງວ່າຈະເຂົ້າໃຈເນາະ. ທັບຕາແກ້ວ ກາບນະມັດສະການຄັບພະອາຈານ, ໂຍມແມ່ທັບຟັງຈາກຝັ່ງໄທເຈົ້າຄ່ະ. ຈະເລີນພອນ. ຄຳສຸກ ພັນທະວົງ ສາທຸ ສາທຸ. ອາເມລິກາ ນິວຢອກ ນະມັດສະການຂ້ານ້ອຍຄຳສຸກ ຈະເລີນພອນ ອະນຸໂມທະນາບຸນນຳເຊັ່ນກັນເດີ. ຂໍໃຫ້ມີຄວາມສຸກຄວາມຈະເລີນ ຍາດຕິທຳທາງພຸ້ນເນາະ. ຈອນ ຈັນທາ ນ້ອມນະມັດສະການພະອາຈານ ສາທຸ ຈະເລີນພອນ. ດວງຈັນ ດວງຄຳ ຂໍນ້ອມນະມັດສະການພະອາຈານເຈົ້າຄ່ະ ຈະເລີນພອນເດີ. ໝອນຄຳ ທອງປັນຍາ ສາທຸ. ນິດຕະຍາ ດວງຈັນ ກາບນະມັດສະການເຈົ້າຄ່ະ ຈະເລີນພອນ. ແມ່ຕູ້ຕຸກຕາ ຫອມສົມບັດ ນ້ອມນະມັດສະການພະອາຈານ ສາທຸ. ຮ້ານນາງຫຼ້າສັກຄິ້ວ ສອນເສີມສວຍຄົບວົງຈອນ ນ້ອມນະມັດສະການພະອາຈານ. ເພັດສະໄໝ ເພັດມະນີ ນ້ອມນະມັດສະການພະອາຈານ ສຽງຊັດເຈນດີຂ້ານ້ອຍ. ຍາດຕິທຳທຸກຄົນເນາະທີ່ເຂົ້າມາແລ້ວ. ນ້ອຍປາເຕ້ປາກກາຕູນ ສາທຸ. ສຸມິດຕາ ກາບນະມັດສະການ ກາບພະອາຈານ ສາທຸ. ແສງ ແສງ ຫຼື ສາງ ສາງ ບໍ່ນີ້ເນາະ ນ້ອມນະມັດສະການພະອາຈານ ສາທຸ ຈະເລີນພອນ. ແມ່ດຳ ມະນີຄຳ ນ້ອມນະມັດສະການພະອາຈານ ສາທຸ. ແມ່ອອກ ໜິງ ເພັດມີໄຊ ສາທຸ ທຸກຄົນທຸກທ່ານເລີຍເນາະ. ຢ່າລືມເດີ ເຂົ້າມາແລ້ວແຊໄປເປັນທຳມະທານນຳ ແລະກະມີຄຳຖາມອັນໃດກະຄອມເມັນເຂົ້າມາສົນທະນາກັນ. ອັນໃດທີ່ອາດຕະມາຕອບໄດ້ ອາດຕະມາກໍຈະຕອບໄປ, ອັນໃດຍັງຕອບບໍ່ໄດ້ກໍຈະໄປຄົ້ນຄວ້າໃນພະໄຕປິດົກມາຕອບໃຫ້ຟັງໃນໂອກາດຕໍ່ໄປນະ. ມີຄຳຖາມເພິ່ນຖາມມາ. ກາບສາທຸພະອາຈານ, ຂ້ານ້ອຍຂໍຖາມແດ່, ຄວາມບັງເອີນມີຢູ່ຈິງບໍ່? ຂ້ານ້ອຍ ຄວາມບັງເອີນມີຢູ່ຈິງບໍ່? ຄວາມບັງເອີນມີຢູ່ຈິງບໍ່ນໍ ບາດນີ້ເນາະ. ຄຳວ່າບັງເອີນກໍຄື ບໍ່ໄດ້ຄິດໄວ້ວ່າມັນຈະເປັນແບບນີ້ ມັນເລີຍເປັນແບບນີ້. ບໍ່ໄດ້ຄິດໄວ້ວ່າຈະມາພໍ້ກັນ ແຕ່ມັນດັນມາພໍ້ກັນແບບນີ້ແມ່ນບໍ່? ເຮົາໃຊ້ໂວຫານໄດ້ວ່າຄວາມບັງເອີນ, ແຕ່ທຸກສິ່ງທຸກຢ່າງມັນລ້ວນມີເຫດມີຜົນຂອງມັນ. ຖ້າຫາກໃນທາງພະພຸດທະສາສະໜາເພິ່ນສອນເລື່ອງຂອງກຳຈັດສັນໝູ່ສັດເນາະ ທີ່ບຸກຄົນໂຄຈອນມາພົບພໍ້ກັນ ທີ່ບຸກຄົນຕ້ອງພັດພາກຈາກກັນ, ທີ່ບຸກຄົນມາໄດ້ສິ່ງໃດສິ່ງໜຶ່ງ, ມາພໍ້ສິ່ງໃດສິ່ງໜຶ່ງນີ້ນະ, ລ້ວນແລ້ວແຕ່ມີເຫດປັດໄຈໃນອະດີດໝົດເນາະ, ເຫດປັດໄຈໃນອະດີດຈັດສັນມານະ ແລ້ວກໍມາປະກອບກັບເຫດປັດຈຸບັນ ເອີ້ນວ່າປະໂຍຄະໃນປັດຈຸບັນນີ້ ປະກອບເຂົ້າໄປນຳ ກໍເລີຍເຮົາມັກເອີ້ນວ່າບັງເອີນ, ແຕ່ໃນຄວາມເປັນຈິງແລ້ວ ຄຳວ່າບັງເອີນນັ້ນບໍ່ມີເນາະ. ເຮົາໃຊ້ເວົ້າກັນໄດ້ວ່າບັງເອີນ, ແຕ່ຕາມຄວາມເປັນຈິງ ຄວາມບັງເອີນບໍ່ມີເດີ. ອັນນີ້ຕອບໃຫ້ແບບນີ້ເນາະ. ລໍບັນໄຊ ອາລິ ກາບພະອາຈານ, ຂ້ານ້ອຍຂໍຖາມແດ່, ໝໍດູບອກຂ້ານ້ອຍວ່າ ເຈົ້າເອງໄປຕໍ່ຊະຕາ ສະເດາະເຄາະ, ຈຳເປັນຕ້ອງທຳຕາມບໍ່ຂ້ານ້ອຍ? ໝໍດູບອກໄປເສຍເຄາະສະເດາະນາມ, ຈຳເປັນຕ້ອງເຮັດຕາມບໍ່? ໝໍດູກໍຄືໝໍເດົາເນາະ, ໝໍດູກໍຄືໝໍເດົາ. ເຮົາຈະເຮັດຕາມບໍ່ ຫຼືບໍ່ເຮັດຕາມ ກໍເບິ່ງວ່າເຂົາເດົາແລ້ວເຂົາບອກໃຫ້ເຮົາໄປເຮັດຫຍັງ. ຄັນເຂົາບອກວ່າໃຫ້ເຈົ້າໄປໃຫ້ທານເດີ ໄປໃຫ້ທານໂລດ. ຄັນເຂົາບອກເຈົ້າວ່າໄປຮັກສາສິນຢູ່ວັດເດີ ໄປຮັກສາສິນໂລດ. ໃຫ້ເຂົາບອກເຈົ້າວ່າໄປບວດຖືສິນແປດເກົ້າວັດເດີ ເຈົ້າເຮັດຕາມໂລດ. ຍ້ອນຫຍັງ? ມັນເປັນບຸນເປັນກຸສົນນະ. ຄັນບອກໃຫ້ໄປຂ້າສັດມາສະເດາະເຄາະສະເດາະນາມ ບໍ່ຕ້ອງເຮັດ. ຄັນວ່າໄປເອົາອັນນີ້ເອົາອັນນັ້ນມາເສຍເຄາະມາຕໍ່ຊະຕາ ບໍ່ຕ້ອງເຮັດເນາະ. ຄັນບອກໃຫ້ໄປໃຫ້ທານ ໄປຮັກສາສິນ ໄປຈະເລີນພາວະນາ ເຮັດດີກັບພໍ່ກັບແມ່ ເຮັດຕາມໂລດນະ ເຮັດຕາມໂລດ. ຫຼາຍໆຄົນນີ້ທີ່ມາວັດປ່ານາຂາມນີ້ນະ ເລີ່ມຕົ້ນມາຈາກຖືກໝໍດູໝໍເດົາທ້ວງມາ ວ່າໃຫ້ໄປຮັກສາສິນຢູ່ວັດເດີ ໄປບວດຈັກ 3 ມື້ 7 ມື້ 9 ມື້ເດີ. ເຂົາກໍມາ ພໍມາແລ້ວໄດ້ມາຟັງທຳ ບາງຄົນກໍປັບປຸງປ່ຽນແປງຄວາມຄິດໄດ້. ການເຊື່ອຖືງົມງວາຍນີ້ ມັນບໍ່ແມ່ນສິ່ງທີ່ຖືກຕ້ອງ, ມັນບໍ່ແມ່ນສິ່ງທີ່ຄວນເຮັດ. ຄົນພຸດບໍ່ເຊື່ອຖືງົມງວາຍ. ຕອນທີ່ເຂົາມາທີແລກ ເຂົາຍັງບໍ່ເຂົ້າໃຈຫຍັງດອກ, ແຕ່ເລີ່ມໄດ້ຍິນໄດ້ຟັງຄູບາອາຈານເທດສູ່ຟັງ, ມີຄຳຖາມອັນໃດໄດ້ສອບຖາມຄູບາອາຈານແຈ່ມແຈ້ງຂຶ້ນ. ຫຼາຍໆຄົນກໍບໍ່ເຊື່ອຖືອີກແລ້ວ ໝໍດູໝໍເດົາບາດນີ້. ແຕ່ເບື້ອງຕົ້ນເຊື່ອເຂົາມາກ່ອນ. ຄົນເຮົາທີ່ຍັງບໍ່ທັນມີທາງອອກ, ຍັງບໍ່ເຂົ້າໃຈພຸດທະສາສະໜາແທ້ນີ້ນະ, ກໍມັກທີ່ຈະເອົາໝໍດູໝໍເດົາມາເປັນທີ່ເພິ່ງທາງໃຈຢ່າງໜຶ່ງ. ອາດຕະມາກໍເລີຍເວົ້າຫຍອກຍາດໂຍມຕະຫຼອດວ່າ, ຍາດໂຍມເອີຍ, ພໍ່ແມ່ພວກເຈົ້າຫັ້ນນາ ຮັກພວກເຈົ້າເອົາແທ້ເອົາວ່າ, ບອກສອນແນະນຳໃຫ້ເຮັດແຕ່ສິ່ງທີ່ດີໆ, ເວົ້າແລ້ວເວົ້າອີກ, ພວກເຈົ້າບໍ່ຍອມເຊື່ອຟັງພໍ່ແມ່ເລີຍ. ຄູບາອາຈານແນະນຳແຕ່ສິ່ງດີໆ, ພວກເຈົ້າບໍ່ຍອມເຊື່ອຟັງຄູບາອາຈານເລີຍ. ແຕ່ໝໍດູໝໍເດົາມາທ້ວງບາດດຽວ, ເຈົ້າພ້ອມທີ່ຈະຂາຍເຮືອນຂາຍຊານ, ຂາຍດິນດອນຕອນຫຍ້າ, ຂາຍງົວຂາຍຄວາຍ, ຂາຍລົດຂາຍລາງ ເພື່ອໄປເສຍເຄາະສະເດາະນາມຕາມໝໍເວົ້າ. ເອ ພວກເຈົ້ານີ້ຕົກລົງພວກເຈົ້າສະຫຼາດຫຼືບໍ່ສະຫຼາດນໍ? ອາດຕະມາກໍເລີຍມັກເວົ້າຫຍອກແກມອີ່ຫຼີນະ ກັບຍາດໂຍມ. ສະນັ້ນເນາະ ພວກເຮົາຄົນພຸດ, ພຸດທະສາສະໜາບໍ່ເຄີຍສອນໃຫ້ເສຍເຄາະສະເດາະນາມເນາະ, ເປັນເລື່ອງຂອງຜີ, ເປັນເລື່ອງຂອງພາມ, ບໍ່ແມ່ນເລື່ອງຂອງພຸດທະສາສະໜາ. ຄັນຄົນພຸດກໍຄືເລື່ອງນີ້ບໍ່ຄວນເອົາຕາມນະ. ສີສຸພັນ ອິນທະວົງສາ ນ້ອມນະມັດສະການພະອາຈານ, ສາທຸ. ດາວ ຈອມມະນີ ກາບນະມັດສະການ. ຂ້ານ້ອຍຂໍຖາມແດ່ ຜູ້ເປັນລູກລ້ຽງດູແມ່ຕາມກຳລັງ, ແຕ່ຜູ້ເປັນແມ່ຢາກໄດ້ນຳລູກຫຼາຍ ເພາະທີ່ໃຫ້ໄປບໍ່ພໍໃຈເພິ່ນ, ຜູ້ເປັນລູກຊິເປັນບາບບໍ່ພະອາຈານ? ເລື່ອງບາບເລື່ອງບຸນນີ້ ອາຈານເວົ້າຢູ່ສະເໝີວ່າ ເຈຕະນາດີເປັນບຸນ, ເຈຕະນາບໍ່ດີເປັນບາບ. ພະພຸດທະເຈົ້າຕັດໄວ້ແລ້ວເດ້, ເຈຕະນາຫັງ ພິກຂະເວ ກຳມັງ ວະທາມິ, ເຈຕະຍິຕວາ ກຳມັງ ກະໂຣຕິ ກາເຍນະ ວາຈາຍະ ມະນະສາ. ພິກຂຸທັງຫຼາຍ, ເຮົາກ່າວເຈຕະນາວ່າເປັນກຳ, ເພາະບຸກຄົນຈົງໃຈແລ້ວຈຶ່ງເຮັດກຳດ້ວຍກາຍ ວາຈາ ໃຈ. ຫາກວ່າເຈົ້າຄິດດີ, ເຈົ້າລ້ຽງດູພໍ່ແມ່, ອຸປະຖຳຄ້ຳຊູເພິ່ນ ຈະໜ້ອຍຫຼືຫຼາຍກໍຕາມ ເປັນບຸນ. ຄັນເຈົ້າຄິດບໍ່ດີມັນກໍເປັນບາບເນາະ. ທີນີ້ເຈົ້າກໍພະຍາຍາມຢູ່ເດ້ ພະຍາຍາມທີ່ຈະຫາສິ່ງນີ້ຫາສິ່ງນັ້ນມາລ້ຽງດູພໍ່ແມ່ຢູ່ ຕາມກຳລັງຄວາມສາມາດຂອງຕົນ ກໍເປັນບຸນສຳລັບເຈົ້າ. ແຕ່ວ່າຜູ້ເປັນພໍ່ຜູ້ເປັນແມ່ນະ ມີຄວາມລະໂມບໂລບມາກ ຢາກໄດ້ຫຼາຍເກີນໄປຈາກລູກຈາກເຕົ້າ ເອົາ ກໍເປັນບາບຂອງພໍ່ຂອງແມ່ ມັນບໍ່ແມ່ນບາບຂອງລູກເນາະ. ສະນັ້ນເນາະ ຜູ້ເປັນພໍ່ເປັນແມ່ກໍຕ້ອງທຳຄວາມເຂົ້າໃຈລູກເຕົ້ານຳ. ລູກເຕົ້າເຮົາກໍເຮັດຕາມກຳລັງຄວາມສາມາດທີ່ພວກເຮົາພໍຈະເຮັດໄດ້. ລູກບໍ່ໄດ້ບາບ ເພາະລູກເຈດຕະນາດີຢູ່. ຖ້າຫາກວ່າເຈົ້າສາມາດເຮັດໄດ້ ສາມາດລ້ຽງດູພໍ່ແມ່ໄດ້ ເພິ່ນເຖົ້າເພິ່ນແກ່ແລ້ວກໍບໍ່ຍອມລ້ຽງດູປູເສື່ອ ບໍ່ຍອມຫຍິບ ບໍ່ຍອມຍື່ນອີ່ຫຍັງເລີຍ ອັນນີ້ມັນກໍຈະເປັນບາບຫັ້ນແຫຼະ ຄັນແບບນັ້ນເນາະ. ຕອບໃຫ້ແບບນີ້ເດີ. ໂນລາ ຄຳຈຳປາ ໂຍມແມ່ໂນລາ ຍາດຕິທຳທາງເມືອງໜອງບົກ ອະນຸໂມທະນາບຸນນຳເດີ ແມ່ໂນລາເດີ. ພຽນ ແກ້ວມະນີ ກາບສາທຸອາຈານ ອະນຸໂມທະນາບຸນນຳ ແຊແລ້ວ ສາທຸ ຈະເລີນພອນ ອະນຸໂມທະນາບຸນນຳຄືກັນເນາະ. ມະໂນ ບຸນສີທອງ ສາທຸ ສາທຸ. ຕາດຳ ພູວົງສີ ສາທຸ ຂໍນ້ອມນະມັດສະການພະອາຈານດ້ວຍຄວາມເຄົາລົບ ອະນຸໂມທະນາບຸນນຳເດີ. ວິໄລຄອນ ຈັນທະລັງສີ ນ້ອມນະມັດສະການພະອາຈານຂ້ານ້ອຍ ສາທຸ. ໂຕພັດ ໄຊຍະເພັດ ນ້ອມກາບນະມັດສະການພະອາຈານ ຂໍອະນຸໂມທະນາບຸນນຳເດີຂ້ານ້ອຍ ສາທຸ ສາທຸ. ຈໍ ວັນນະຈິດ ນະມັດສະການພະອາຈານ ມີຜູ້ຝາກຖາມຄື ບິນທະບາດຕອນເຊົ້າ ໜຶ້ງເຂົ້າບໍ່ທັນ ເອົາເງິນໃສ່ບາດແທນເຂົ້າ ຈະຜິດບໍ່? ຜິດຫຍັງລະ? ຜິດພະ ຫຼືວ່າຜິດເຮົາ? ເຮົານີ້ນະ ເອົາຫຍັງໃສ່ບາດກໍບໍ່ຜິດ, ແຕ່ພະເພິ່ນນີ້ນະ ເພິ່ນຮັບສິ່ງທີ່ບໍ່ສົມຄວນ ເພິ່ນຈະຜິດ. ແມ່ນຫຍັງລະບໍ່ສົມຄວນນະ? ພະຮັບເງິນທອງບໍ່ໄດ້, ຮັບລັດຕະນະເພັດນິນຈິນດາບໍ່ໄດ້, ຮັບທາດຮັບໃຊ້ບໍ່ໄດ້, ຮັບສັດລ້ຽງ ສິ່ງທີ່ມີຊີວິດບໍ່ໄດ້, ຮັບດິນດອນຕອນຫຍ້າ ໄຮ່ນາຕາກ້າບໍ່ໄດ້, ຮັບງົວຮັບຄວາຍເປັນຕົ້ນບໍ່ໄດ້, ຮັບອາຫານຄືຊີ້ນດິບປາດິບບໍ່ໄດ້, ຮັບເຂົ້າເປືອກບໍ່ໄດ້. ໄອ້ພວກນີ້ນີ້ນະ ພະຮັບບໍ່ໄດ້ເນາະ. ທີນີ້ຫາກເຮົາໃຫ້ເນຍ ເຈດຕະນາເຮົາດີ ມັນກໍເປັນບຸນຢູ່ເຮົາອະ, ແຕ່ເພິ່ນອາດຈະເປັນອາບັດເພິ່ນ, ເພິ່ນຮັບ, ຄັນເພິ່ນຮັບເພິ່ນກໍເປັນອາບັດ. ຄັນຊັ້ນເຮົານັ້ນມັນບໍ່ຜິດ, ເພິ່ນບໍ່ໄດ້ຫ້າມເຮົາ, ແຕ່ເພິ່ນຫ້າມພະ. ແຕ່ທ່ານຜູ້ມີຄວາມຮູ້ມີຄວາມເຂົ້າໃຈແລ້ວນີ້ນະ ເຫັນວ່າອັນນີ້ມັນບໍ່ຄວນແກ່ພະກໍບໍ່ໃຫ້, ເພາະວ່າພະສຳມາສຳພຸດທະເຈົ້າຕັດເລື່ອງຂອງທານຂອງບັນດິດເອົາໄວ້ເນາະ. ໜຶ່ງ ບັນດິດໃຫ້ຂອງສະອາດ, ສອງ ໃຫ້ຂອງປານີດ, ສາມ ໃຫ້ຂອງຕາມການເວລາອັນສົມຄວນ, ສີ່ ໃຫ້ຂອງສົມຄວນໃຫ້, ຫ້າ ເລືອກແລ້ວຈຶ່ງໃຫ້, ຫົກ ໃຫ້ເນືອງໆ, ເຈັດ ກຳລັງໃຫ້ໃຈຜ່ອງໃສ, ແປດ ໃຫ້ໄປແລ້ວເກີດຄວາມປຶ້ມປີຕິໃຈ. ນີ້ແຫຼະ ແປດປະການນີ້ເອີ້ນວ່າທານຂອງນັກປາດບັນດິດ. ບັນດິດຈຶ່ງໃຫ້ຂອງສົມຄວນນຳ. ເຈົ້າກໍຕ້ອງເລືອກໃຫ້ຂອງທີ່ສົມຄວນກັບພະ. ແມ່ນຫຍັງລະສົມຄວນກັບພະ? ຈີວອນ, ອາຫານບິນທະບາດ, ທີ່ຢູ່ອາໄສ, ຄີລະນະເພສັດບໍລິຂານ, ນີ້ສົມຄວນແກ່ນັກບວດເນາະ. ແລະເລືອກແລ້ວຈຶ່ງໃຫ້, ເລືອກທັງຂອງຈະໃຫ້ພ້ອມ, ເລືອກທັງຜູ້ຮັບພ້ອມ. ບັນດິດໃຫ້ທານແບບນີ້. ຖາມວ່າຜິດບໍ່ ເອົາເງິນໃຫ້ເພິ່ນນະ? ບໍ່ຜິດ. ແຕ່ເພິ່ນຫັ້ນຜິດ ຄັນເພິ່ນຮັບນະ. ແຕ່ວ່າມັນບໍ່ແມ່ນທານຂອງບັນດິດ, ເພາະບັນດິດຕ້ອງໃຫ້ຂອງທີ່ສົມຄວນກັບຜູ້ຮັບຊື່ໆ. ຕອບໃຫ້ແບບນີ້ເດີ. ໄຊຍະສິດ ມະນີວົງເນາະ, ຂ້ານ້ອຍນ້ອມກາບນະມັດສະການ ສາທຸເດີ. ໝອນຄຳ ທອງປັນຍາ, ນົກແປັບ ເພັດຊົມພູ, ສາທຸ, ຂ້ານ້ອຍຟັງທຸກມື້ ໄດ້ສະຕິເກີດປັນຍາ, ຈະເລີນພອນ. ຍາຍວິນ ລືຊາ, ກາບສາທຸເຈົ້າຂ້າ ພະອາຈານ, ຟັງຈາກຝັ່ງໄທເຈົ້າຂ້າ, ສາທຸ. ແມ່ສິນທຳ ອິນລະວົງສາ, ອຳພອນ ສິດທິລາດ ນະມັດສະການພະອາຈານ ຂໍຖາມແດ່ ນ້ອງສາຍຂ້ານ້ອຍຢາກບວດ ແຕ່ຂ້ານ້ອຍບໍ່ມີເງິນ ນ້ອງຢາກບວດແຮງ ກໍເລີຍຢືມເງິນມາເຮັດງານບວດໃຫ້ ຊິໄດ້ບຸນຢູ່ບໍ່ ຫຼືຊິໄດ້ບາບ? ບຸນບາບນີ້ກໍຢູ່ເຈດຕະນາ ຄືເວົ້າໃຫ້ຟັງເມື່ອກີ້ນີ້ແຫຼະ ເຈດຕະນາດີເປັນບຸນ ເຈດຕະນາບໍ່ດີເປັນບາບນະ. ຢືມມາຕັ້ງໃຈຈະເຮັດບຸນ ຕັ້ງໃຈຈະຊື້ຈີວອນ ຊື້ບາດ ຊື້ອາຫານຫວານຄາວມາຈັດງານບວດໃຫ້ນ້ອງ ມັນກໍເປັນບຸນ ມັນກໍເປັນບຸນ. ແຕ່ວ່າການເປັນໜີ້ນັ້ນມັນເປັນທຸກ ເປັນໜີ້ໝູ່ມັນເປັນທຸກຊື່ໆ ແຕ່ການທີ່ເຈົ້າຕັ້ງໃຈເຮັດດີນີ້ມັນເປັນບຸນເນາະ ມັນເປັນບຸນ. ສົມສະໜິດ ສົມສະໜິດ ນະມັດສະການພະອາຈານ ຟັງຈາກປາກເຊ ສາທຸ. ວຸດທິໄຊ ຂັນຮັກສາ ກາບນະມັດສະການພະອາຈານ ສາທຸ. ແມ່ໄລ ມາລາວົງ 22 ນ້ອມນະມັດສະການພະອາຈານ. ນ້ອງມິກກີ້ ສີທັນດອນ ນ້ອມກາບອະນຸໂມທະນາ ສາທຸ ຈະເລີນພອນ. ແມ່ອຶ່ງ ຫຼວງລາດ ນ້ອມກາບຂໍໂອກາດຖາມພະອາຈານ ເຮົາຕ້ອງເຮັດແນວໃດເພື່ອເຮັດໃຫ້ກາຍະກຳຂອງເຮົາເປັນທານກຸສົນ ເປັນສິນກຸສົນ ແລະ ເປັນພາວະນາກຸສົນຂະນ້ອຍ? ໂອ້ ອັນນີ້ຕອບຍາກແທ້ໆເດ້ນີ້ເນາະ. ເຮັດຈັ່ງໃດມັນຈັ່ງຊິເປັນກຸສົນ? ເຮົາກໍມາເບິ່ງວ່າເຫດໃກ້ຂອງກຸສົນແມ່ນຫຍັງ? ເຫດໃກ້ຂອງກຸສົນ ໂຍນິໂສມະນະສິການນະ ໂຍນິໂສມະນະສິການເປັນເຫດໃກ້ຂອງກຸສົນ. ຄັນເຈົ້າໃສ່ໃຈດີແຕ່ລະເລື່ອງແຕ່ລະລາວ ມັນຈະເປັນກຸສົນໝົດ. ເຮັດອອກມາທາງກາຍກໍເປັນກຸສົນ ເວົ້າອອກມາທາງວາຈາກໍເປັນກຸສົນ ເພາະມັນຄິດດີເດ້. ໂຍນິໂສມະນະສິການເປັນເຫດໃຫ້ຄິດດີ. ອັນນີ້ກໍຕ້ອງຝຶກເນາະ ຝຶກຄິດແຕ່ແນວດີໆ ຄິດແຕ່ແນວດີໆ ໃຫ້ເມດຕາເກີດຂຶ້ນໃນໃຈເລື້ອຍໆ ກະລຸນາເກີດຂຶ້ນໃນໃຈເລື້ອຍໆ ມຸທິຕາອຸເບກຂາເກີດຂຶ້ນໃນໃຈເລື້ອຍໆ ສະຕິປັນຍາເກີດຂຶ້ນໃນໃຈເລື້ອຍໆ. ຄັນທຳທີ່ເປັນຝັກໃຝ່ແຫ່ງຄວາມດີນີ້ເກີດຂຶ້ນເລື້ອຍໆ ທານມັນກໍມາໄດ້ເລື້ອຍໆ ສິນມັນກໍມາໄດ້ເລື້ອຍໆ ພາວະນາມັນກໍມາໄດ້ເລື້ອຍໆ ນັ້ນແຫຼະ. ຝຶກ ເຮົາຕ້ອງຝຶກ. ວຽງໄຊ ສາທຸ ສາທຸ ທາງຟັງຈາກສະຫວັນນະເຂດ ນະຄອນໄກສອນ ສາທຸ. ຂຽວ ພົງສະຫວັດ ຈະເລີນພອນເດີ. ຕຸ້ຍ ແສງສຸວັນນາ ສາທຸ. ສາມະເນນ ໄພວັນ ຢູ່ງາມ ສາທຸເດີ. ຫອມຈັນ ວິໄລ ນ້ອມກາບພະອາຈານຂ້ານ້ອຍ ສາທຸ. ທ້າວນາ ຂັນອາສາ ຂ້ານ້ອຍຂໍຖາມແດ່ ຟັງທຳເນືອງໆ ຈົນຂອງປາກ ຂ້ອງປາກບໍ ຫຼືຂອງປາກ ເພິ່ນຂຽນຜິດເນາະ ຈົນຂ້ອງປາກຈື່ໄດ້ ແຕ່ເປັນຄົນບໍ່ມີສິນ ມີໂອກາດບັນລຸທຳໃນອະນາຄົດບໍ? ໂອກາດບັນລຸທຳນັ້ນມັນມີ ຄັນບໍ່ຕາຍກ່ອນ ໄດ້ໄປນະລົກກ່ອນ ຍ້ອນບໍ່ມີສິນນັ້ນ. ໃນການຊົງຈຳທຳໄດ້ ເຂົ້າໃຈທຳມະນີ້ເປັນສິ່ງທີ່ດີເນາະ ແຕ່ຖ້າຫາກວ່າທຸສິນຢູ່ ຄັນຕາຍໃນລະຫວ່າງທີ່ທຸສິນນັ້ນ ໂອກາດໄປນະລົກກໍ 99 ເປີເຊັນນະ. ຄັນຊັ້ນຕ້ອງພັດທະນາເນາະ ສຸດຕະ ຕ້ອງເຮັດໃຫ້ເຮົາມີສິນນຳ. ເຮົາຟັງເລື່ອງສິນມາແລ້ວ ຟັງເລື່ອງສະມາທິມາແລ້ວ ຟັງເລື່ອງປັນຍາມາແລ້ວ ເຮົາກໍຕ້ອງເອົາສິ່ງທີ່ເຮົາຟັງຫັ້ນນະ ມາອົບຮົມສິນ ສະມາທິ ປັນຍາຂອງເຮົາ. ບໍ່ແມ່ນຟັງຈື່ລ້າໆເດ້. ຖາມວ່າໄດ້ຫຼືຍັງລະ? ຟັງຈື່ລ້າໆ ໄດ້ແລ້ວ ສຸດຕະມະຍະປັນຍາເກີດຂຶ້ນແລ້ວ. ແຕ່ວ່າຫາກສິນບໍ່ດີນີ້ ໂອກາດໄປນະລົກມັນຫຼາຍເນາະ. ຖາມວ່າມີໂອກາດບັນລຸທຳໄດ້ບໍ່? ມີໂອກາດໃນອະນາຄົດນີ້ນະ ເພາະເຮົາມີຄວາມເຂົ້າໃຈທຳມະແລ້ວເນາະ. ອາດຈະຟັງທຳຕື່ມໜ້ອຍໜຶ່ງ ປະຕິບັດທຳຕື່ມໜ້ອຍໜຶ່ງ ຫຼືວ່າໄດ້ພໍ້ນັກປາດບັນດິດສະແດງທຳຖືກອັດທະຍາໄສ ພາປະພຶດປະຕິບັດ ກໍອາດຈະບັນລຸທຳໄດ້ໃນອະນາຄົດນະ. ແຕ່ວ່າຢ້ານແຕ່ເຮົາຕາຍກ່ອນຕອນເຮົາຍັງທຸສິນນີ້ເນາະ. ກາບນະມັດສະການພະອາຈານ ສາທຸ ຈະເລີນພອນ. ນິໂກເນາະ ແບບໄຫນທີ່ເທີຮັກ. ນ້ອມກາບພະອາຈານ ສາທຸ ຟັງຢູ່ບ້ານນາຊາຍເໜືອ ເມືອງນາຊາຍທອງ ຈະເລີນພອນເດີ ອະນຸໂມທະນາບຸນນຳເດີ. ຢ່າລືມເດີ ຜູ້ໃດເຂົ້າມາແລ້ວກະແຊໄປເປັນທຳມະທານນຳເນາະ. ເພັດສະໄໝ ດາດາວົງ ນ້ອມກາບ ສາທຸ ອະນຸໂມທະນາບຸນນຳພະອາຈານດ້ວຍ ສາທຸ ຈະເລີນພອນ. ສຸມິຕາ ທັດສະນະບຸດສະບາ ກາບ ພະອາຈານ, ຂ້ານ້ອຍຂໍໂອກາດ, ຫາກເຮົາໄດ້ເຄີຍສີດຢາສີດຍຸງ ເຂົາຕາຍເປັນຝູງ ແລ້ວເຄີຍໄດ້ຍິນວ່າຊີວິດຕ້ອງແລກດ້ວຍຊີວິດ, ຕາຍຈະບໍ່ໄດ້ຊົດໃຊ້ຝູງຍຸງຊາດລະຊີວິດບໍ່ຂ້ານ້ອຍ? ຄວາມຈິງແລ້ວຫັ້ນນະ ຖ້າຫາກວ່າພວກເຮົາຂ້າສັດປະເພດໃດປະເພດໜຶ່ງກໍຕາມ, ມັນໄດ້ໂອກາດສົ່ງຜົນ, ມັນພາເຮົາໄປນະລົກແນ່ນອນເນາະ, ພາເຮົາໄປນະລົກແນ່ນອນ. ແລະ ເຮົາເກີດມາໃນພົບຊາດນີ້ ກັນດານນີ້ນະ, ມາເປັນມະນຸດເທື່ອໃດກໍຈະເປັນເຫດໃຫ້ເຮົານີ້ອາຍຸສັ້ນ. ເຈົ້າຈະຂ້າມົດ, ຈະຂ້າຍຸງ, ຂ້າໝູ, ເຫັດ, ເປັດ, ໄກ່ ຫຼື ຂ້າຄົນກໍຕາມ, ຕ່າງແຕ່ວ່າໂຕໃດຈະໂທດດົນ, ໂທດຫຼາຍກວ່າ. ຫາກວ່າສັດນັ້ນມີສິນຫຼາຍຂຶ້ນ, ມີຄຸນນະທຳຫຼາຍຂຶ້ນ, ບາບກໍຫຼາຍຂຶ້ນຕາມລຳດັບ. ຫາກວ່າສັດນັ້ນໂຕນ້ອຍລົງ, ມີຄຸນນ້ອຍລົງ, ບາບນັ້ນກໍນ້ອຍລົງຕາມລຳດັບ. ແຕ່ວ່າຈັ່ງໃດມັນກໍພາເຮົາໄປນະລົກໄດ້, ພາໃຫ້ເຮົາເຂົ້າເຖິງອະບາຍ, ທຸກຄະຕິ, ວິນິບາດໄດ້. ບໍ່ແມ່ນໃຊ້ແຕ່ຊີວິດເດ້, ມັນເຮັດໃຫ້ເຮົາຕົກນະລົກໄດ້ພ້ອມເນາະ, ຕົກນະລົກໄດ້ພ້ອມ. ແລ້ວກໍບໍ່ໄດ້ນັບອີກວ່າໂຕລະຊາດນະ, ບາງເທື່ອຂ້າໂຕໜຶ່ງຕົກນະລົກເປັນ 100 ຊາດກໍມີນະ, ວ່າແຕ່ມັນໄດ້ໂອກາດບໍ່ໃນການສົ່ງຜົນນະ. ບົວທອງ ສຸວັນນະກຸມມານ ແຊເປັນທຳມະທານແລ້ວເດີຂ້ານ້ອຍ, ສາທຸ. ກິນນາລີ ສອສະນະວົງສາ ສາທຸ ສາທຸ ຂ້ານ້ອຍພະອາຈານ, ຈະເລີນພອນ. ກອງປະເສີດ ແພງເສນ ຈະເລີນພອນ ພໍ່ອອກຕັ້ງເດີ. ແມ່ນ້ຳຝົນ ຄຳວິໄລ ພະອາຈານ, ຂ້ານ້ອຍຂໍຖາມແດ່, ເມື່ອຂ້ານ້ອຍແນະນຳໃຫ້ໝູ່ເພື່ອນຟັງທຳມະ ແຕ່ເຂົາເຈົ້າບໍ່ຟັງ, ແລ້ວຂ້ານ້ອຍມີຄວາມຮູ້ສຶກເສຍໃຈຫຼາຍ, ມັນຊິເຮັດໃຫ້ເປັນບາບບໍ່? ຕອນແມ່ອອກເສຍໃຈ, ແມ່ອອກເປັນບາບ, ເພາະການເສຍໃຈເປັນໂທສະ, ໂທສະນີ້ຄວາມໂກດເຄືອງ, ຄວາມບໍ່ພໍໃຈເປັນອະກຸສົນ. ແຕ່ຕອນທີ່ແມ່ອອກຕັ້ງໃຈດີຊັກຊວນໝູ່ນັ້ນເປັນກຸສົນ. ຄັນຊັ້ນແມ່ອອກມີໜ້າທີ່ຊັກຊວນ, ແມ່ອອກບໍ່ຕ້ອງມີໜ້າທີ່ໄປໂກດເຄືອງ. ຊັກຊວນໂລດ, ເຫັນຜູ້ໃດເປັນຕາກະເວົ້າກະຊັກຊວນ. ຟັງທຳແດ່ເດີ, ພວກເຮົາຈະມີສະຕິມີປັນຍາ, ໃຊ້ຊີວິດຢ່າງມີຄວາມສຸກ, ຈະເອົາໄປປະພຶດປະຕິບັດໄດ້. ເຮົານີ້ມີໜ້າທີ່ຊັກຊວນ. ເຂົາຈະເຮັດຫຼືບໍ່ເຮັດມັນເປັນເລື່ອງຂອງເຂົາ. ເພາະທຸກຄັ້ງທີ່ເຮົາຊັກຊວນມັນເປັນບຸນທຸກຄັ້ງເລີຍເນາະ. ວ່າຊັ້ນເນາະ, ຄືອາດຕະມາຊັກຊວນພໍ່ອອກແມ່ອອກນີ້ແຫຼະ, ມາເດີ ມາຮ່ວມກັນສົນທະນາທຳ, ແຊໄປເປັນທຳມະທານແດ່ເດີ. ອາດຕະມາໄດ້ບຸນແລ້ວເດ້, ອາດຕະມາຊັກຊວນນີ້ນະ. ສ່ວນພໍ່ແມ່ອອກຈະແຊຫຼືບໍ່ແຊ, ພໍ່ແມ່ອອກຈະຖາມບັນຫາມາຫຼືບໍ່ຖາມກໍຕາມ, ບໍ່ໄດ້ກ່ຽວກັບອາດຕະມາ. ອາດຕະມາເປັນຄົນຊັກຊວນພວກແມ່ອອກພໍ່ອອກມາຮ່ວມສົນທະນາ, ອາດຕະມາໄດ້ບຸນແລ້ວ. ຊັກຊວນໃຫ້ພວກແມ່ອອກແຊເປັນທຳມະທານ, ອາດຕະມາໄດ້ບຸນແລ້ວ. ຄັນພວກແມ່ອອກແຊ, ພວກແມ່ອອກກໍໄດ້ບຸນ, ຂໍໃຫ້ທຳມະເປັນທານ. ຄັນພວກແມ່ອອກຖາມຄຳຖາມມາກໍເປັນບຸນຂອງພວກແມ່ອອກທີ່ມີຄວາມປະສົງຢາກຈະເຂົ້າໃຈເນາະ. ຄັນຊັ້ນເນາະ, ເຮົາໜ້າທີ່ຊັກຊວນເດີ, ເຮົາບໍ່ຕ້ອງໄປສົນກັບຢ່າງອື່ນດອກ. ເຂົາຊິເຮັດຫຼືບໍ່ເຮັດມັນເລື່ອງຂອງເຂົາ. ດາວັນ ພິມ ສີປະສົມ, ຂ້ານ້ອຍຂໍນ້ອມນະມັດສະການພະອາຈານ, ສາທຸ. ແມ່ເບີ້ ແກ້ວເມືອງເໜືອ, ສາທຸ. ສຸກສະໄໝ ພົມມະສອນ, ກາບນະມັດສະການພະອາຈານຂ້ານ້ອຍ, ຈະເລີນພອນ. ພູ ນ້ອມນະມັດສະການພະອາຈານ, ສາທຸ, ສາທຸ. ສົມຈັນ ໄຊຍະສິມ, ນ້ອມນະມັດສະການພະອາຈານ, ຈະເລີນພອນເດີ ທຸກຄົນທຸກທ່ານເລີຍທີ່ເຂົ້າມາ. ມະນີແກ້ວ, ສາທຸ. ມາລິ ມາລິ, ກາບນະມັດສະການພະອາຈານ, ສາທຸ. ເສີມ ຊະລຸນໂພ ຫວາ ແມ່ນບໍ່ ແມ່ອອກເສີມ? ນ້ອມນະມັດສະການພະອາຈານ, ສາທຸ. ສະມາງ ລາຫາ, ນ້ອມກາບສາທຸຄ່ະ. ໂຍດມີໄຊ, ສາທຸ. ມົນ ແມ່ຕົ້ນຕາວັນ ພໍຝັນ, ສາທຸ. ວົງເດືອນ ທຳມະວົງ, ນ້ອມນະມັດສະການພະອາຈານ, ຂໍຖາມແດ່, ກະດູກຄົນທີ່ຕາຍແລ້ວ ເຮັດພິທີເອົາໄປໃສ່ທາດໄວ້ເດີ່ນວັດ ແລະ ເອົາໄປໄຫຼນ້ຳ ມີຄວາມໝາຍແຕກຕ່າງກັນແນວໃດຂ້ານ້ອຍ? ຄວາມຈິງແລ້ວກະບໍ່ໄດ້ມີຄວາມໝາຍອີ່ຫຍັງແຕກຕ່າງກັນຫຼາຍດອກເນາະ. ສິ່ງທີ່ເຮົາເຮັດນັ້ນກະເພື່ອຢາກຈະສະແດງອອກເຖິງທັດສະນະຄະຕິຂອງພວກເຮົາຊື່ໆດອກ. ຄົນທີ່ຕາຍແລ້ວນັ້ນນະ ເຂົາບໍ່ໄດ້ໄປນະລົກ ບໍ່ໄດ້ໄປສະຫວັນ ເພາະການເຮົາເຮັດທາດໃຫ້ ຫຼື ການທີ່ເອົາໄປໄຫຼນ້ຳ ບໍ່ກ່ຽວກັນ. ເຮົາລະຄິດວ່າເອົາໄປໄຫຼນ້ຳຈະຢູ່ຊຸ່ມກິນເຢັນ, ເອົາໄປໄວ້ວັດຈະໄດ້ຟັງສິນຟັງທຳ ເຮົາຄິດເອງອັນນັ້ນນະ. ຄົນເຮົານີ້ນະ ເວລາຕາຍປຶບ ຄັນບຸນນຳ ກະສົ່ງຜົນໃຫ້ໄປເກີດເປັນເທວະດາ ເປັນມະນຸດຮຽບຮ້ອຍ. ຫາກວ່າບາບອະກຸສົນສົ່ງຜົນ ກະໄປເປັນສັດນະລົກແລ້ວ ໄປເປັນສັດເດຍລະສານ ເປັນເປດວິໄສ ເປັນອະສຸລະກາຍຮຽບຮ້ອຍ. ມັນບໍ່ຢູ່ທີ່ການເຮົາເຮັດທາດໃຫ້ ບໍ່ຢູ່ໃນການທີ່ເຮົາເຮັດໂລງໃຫ້ໃຫຍ່ໆ ບໍ່ຢູ່ທີ່ບ່ອນຫັ້ນເລີຍ ແມ່ອອກເອີຍ. ພໍ່ແມ່ອອກຈະເອົາໄປເຮັດທາດໃສ່ວັດ ເພິ່ນກໍບໍ່ໄດ້ໄປສະຫວັນຍ້ອນເພາະພໍ່ແມ່ອອກເຮັດ. ພໍ່ແມ່ອອກຈະເອົາໄປໄຫຼນ້ຳ ເພິ່ນກໍບໍ່ໄດ້ໄປສະຫວັນເພາະພໍ່ແມ່ອອກເອົາໄປໄຫຼນ້ຳ. ບໍ່ໄດ້ກ່ຽວກັນ ໄປຍ້ອນບຸນຍ້ອນບາບຂອງເພິ່ນ. ພະພຸດທະເຈົ້າເລີຍບອກວ່າ ຍະຖາກຳມັງ ຄະມິດສັນຕິ ປຸນຍະປາປະພະລູປະຄາ ນິລະຍັງປາປະກຳມັນຕາ ປຸນຍະກຳມາຈະສຸຄະຕິງ. ສັດທັງຫຼາຍຍ່ອມໄປຕາມກຳຂອງຕົນເອງເຮັດໄວ້ ເຂົ້າເຖິງຜົນຂອງບຸນ ແລະ ບາບຂອງຕົນເຮັດໄວ້. ຜູ້ມີກຳຊົ່ວຍ່ອມໄປນະລົກ ຜູ້ມີບຸນຍ່ອມເຂົ້າເຖິງສຸຄະຕິ. ບໍ່ຢູ່ທີ່ພວກເຮົາເນາະ ນອກຈາກວ່າເຂົາໄປເກີດເປັນເປດ ແລ້ວພວກເຮົາລະໄປໃຫ້ທານ ເຂົ້ານ້ຳຊ້ຳປາເປັນຕົ້ນ ຖວາຍທານແກ່ພະສົງແລ້ວ ອຸທິດບຸນໃຫ້ເຂົາ ເຂົາຮ່ວມອະນຸໂມທະນາສາທຸການ ເຂົາຈະພົ້ນຈາກຄວາມເປັນເປດຫັ້ນໄດ້ ອັນນັ້ນເປັນໄປໄດ້ເນາະ. ອາດຕະມານີ້ນະ ບໍ່ຂໍແນະນຳເລື່ອງການເອົາກະດູກໃສ່ທາດຢູ່ວັດ ເພາະວ່າວັດວານີ້ນະ ເຂົາເຈົ້າຖວາຍດິນເຮັດວັດເພື່ອໃຫ້ພະສົງໄດ້ໃຊ້ສອຍ ໄດ້ເຮັດກຸຕິ ໄດ້ເຮັດວິຫານ ໄດ້ຢູ່ ໄດ້ພັກ ໄດ້ເຊົາ. ອັນນີ້ຄັນພວກເຮົາເອົາທາດເຮົາໄປໃສ່ ເອົາທາດພໍ່ແມ່ເຮົາໄປໃສ່ ມັນກໍເຮັດໃຫ້ຮົກໃຫ້ເຮື້ອວັດ ພື້ນທີ່ໃນການໃຊ້ສອຍຂອງວັດກໍເສຍຫາຍ. ບາງຄົນມີເງິນຫຼາຍແດ່ກໍເຮັດທາດບັກໃຫຍ່ ກິນເນື້ອທີ່ໄປ 4 ແມັດ 5 ແມັດແລ້ວ ບາງຄົນນະ ເຮັດກຸຕິໃຫ້ພະສົງຢູ່ໄດ້ຫຼັງໜຶ່ງແລ້ວເດ້. ເຂົາບໍ່ໄດ້ຖວາຍໃຫ້ພວກເຮົາເດ້ ຖວາຍດິນເປັນວັດນັ້ນນະ ຖວາຍໃຫ້ພະສົງໃຊ້ສອຍ ເຮົາດັນໄປເຮັດແບບນັ້ນເນາະ. ອັນນີ້ອາດຕະມາບໍ່ຂໍແນະນຳ ອາດຕະມານະ ຄັນຢາກເຮັດ ເຮັດໄວ້ດິນດອນຕອນຫຍ້າຂອງຕົວເອງເລີຍ ຄິດຮອດພໍ່ຮອດແມ່ກໍໄປ ໄປກວາດ ໄປປັດ ໄປແຜ້ວ ເອົາດອກໄມ້ຂອງຫອມໄປບູຊາເພິ່ນ ໄດ້ບຸນບໍ່? ກໍໄດ້ບຸນ ຄັນນຶກເຖິງເພິ່ນລະເຮັດແບບນັ້ນນະເນາະ. ເອົາເຮັດດິນດອນຕອນຫຍ້າຕົວເອງເລີຍ ຄັນບໍ່ກໍແມ່ນຝັງເລີຍ ບໍ່ກໍເອົາໄປໄຫຼນ້ຳຖິ້ມເລີຍ ໃຫ້ແລ້ວເລີຍ ອັນນີ້ດີກ່ອນເນາະ. ຕອບບໍ່ຖືກໃຈຜູ້ໃດກໍຕ້ອງຂໍອະໄພເດີ ຢ່າຄຽດເດີ ກໍຕອບຕາມຄວາມເປັນຈິງເດີ. ປານນີ້ ໝານປານນີ້ ໄຊຍະວົງ ແມ່ອອກປານເນາະ ຍາດຕິທຳທາງເຊໂນ ເຊໂນລາມາ ນ້ອມກາບນະມັດສະການພະອາຈານ ສາທຸ. ມະນີວັນ ສາທຸ. ສາມະເນນບຸນໃຫຍ່ ຈຳປາເທບ ກາບນະມັດສະການພະອາຈານ ຂ້ານ້ອຍຂໍໂອກາດຖາມ ສາລະວັດເພິ່ນເອີ່ຍຄຳຖວາຍພິກຂຸສັງຄັດສະ ຂອງນັ້ນຊິເປັນຂອງສົງບໍ່ຂ້ານ້ອຍ? ແມ່ນແລ້ວ ຄັນບອກວ່າສັງຄັດສະເທມະກໍຕາມ ພິກຂຸສັງຄັດສະເທມະກໍຕາມ ຈະເປັນຂອງສົງ. ຖ້າເຂົາຖວາຍວ່າພິກຂຸດສະເທມະ ຫຼື ພິກຂຸໂນເທມະ ຫຼືວ່າພິກຂຸສີລະວັນຕານັງເທມະ ກໍຈະເປັນຂອງພະພິກຂຸທັງຫຼາຍເນາະ. ດຳດວນ ສຸຂະພູວົງ ສາທຸ. ຮັບຊົມຮັບຟັງທຳອາຈານຢູ່ຫີນບູນ ສາທຸເດີ. ແມ່ກິ່ງ ຈັນທະວົງ ກາບນະມັດສະການພະອາຈານ ສາທຸ ສາທຸ. ນາລິນ ແສນລາດ ສາທຸ ນ້ອມກາບນະມັດສະການພະອາຈານ ຍາດຕິທຳທາງອັດຕະປື ຈະເລີນພອນ ຂໍໃຫ້ມີຄວາມສຸກກັນທຸກຄົນເດີ ຍາດຕິທຳທາງອັດຕະປືເດີ. ທ້າວເຕຊິນ ເລັກສົມພັນ ສາທຸ. ອ້າຍແຈດ ບ່າວໃຕ້ ສາທຸ. ຂ້ານ້ອຍຂໍໂອກາດຖາມ ຂ້ານ້ອຍຝັນເຫັນຍົມມະທູດ. ອັນນີ້ບໍ່ແມ່ນຄຳຖາມ ອັນນີ້ເປັນຄຳເລົ່າ ບອກເລົ່າໃຫ້ຟັງ. ບໍ່ເປັນຫຍັງດອກ ຝັນເຫັນລາວກະດີແລ້ວ ລາວມາເຕືອນໃຫ້ເຈົ້າເຮັດບຸນ ຟ້າວໃຫ້ທານ ຟ້າວຮັກສາສິນ ຟ້າວຈະເລີນພາວະນາ ຟ້າວເຂົ້າວັດຟັງທຳເດີ ແລ້ວອຸທິດບຸນໃຫ້ຍົມມະທູດນັ້ນເນາະ. ນິດສອນ ພິລາບຸນຄຸ້ມ ນ້ອມນະມັດສະການພະອາຈານ ສາທຸ. ຄຳຜິວ ສາທຸ ສາທຸ ຢູ່ຊຽງຂວາງ. ໂອ້ ສາທຸເດີ ຍາດຕິທຳຊຽງຂວາງ ຂໍໃຫ້ມີຄວາມສຸກກັນທຸກຄົນເດີ. ກີ້ ຈັນທະວົງ ນ້ອມນະມັດສະການພະອາຈານ ຂ້ານ້ອຍຂໍຖາມແດ່ ໃນລະຫວ່າງທີ່ເຂົ້າພັນສາ 3 ເດືອນ ຖ້າໃສ່ບາດແຄມທາງໃນໄລຍະ 3 ເດືອນ ໄດ້ອານິສົງຫຼາຍບໍ່ອາຈານ? ອານິສົງຫຼາຍບໍ່? ອາດຕະມາເທດມື້ເຊົ້ານີ້ເນາະ ກໍເລີຍເວົ້າຄຳກອນກອນໜຶ່ງ ບຸນທານສ້າງບໍ່ມີເລີກຄະລຳວັນ ບໍ່ມີສິນອຸໂບສົດ ຫຼືວ່າວັນສິນນ້ອຍ ມະໂນໃສແຈ່ມແຈ້ງ ກຸສົນບໍ່ມີເວັ້ນວ່າງ ວັນສິນບາດຕົງລົ້ນ ຕ່າງມື້ບາດບໍ່ເຕັມຊັ້ນບໍ? ຜູ້ເຖົ້າເພິ່ນວ່າຫັ້ນນະ. ບຸນທານສ້າງນີ້ນະ ມັນບໍ່ມີເລີກຄະລຳວັນ ບໍ່ແມ່ນວ່າວັນພະຈັ່ງໄດ້ບຸນຫຼາຍ ວັນທຳມະດາໄດ້ບຸນໜ້ອຍ ບໍ່ມີ. ເຂົ້າພັນສາຈັ່ງໄດ້ບຸນຫຼາຍ ອອກພັນສາໄດ້ບຸນໜ້ອຍ ບໍ່ມີເນາະ. ມະໂນໃສແຈ່ມແຈ້ງ ກຸສົນບໍ່ມີເວັ້ນວ່າງ. ຄັນໃຈເຈົ້າດີ ໃຈເຈົ້າຜ່ອງໃສ ມີສັດທາ ໄດ້ຄູບາອາຈານ ມີສິນ ມີກັນລະຍານະທຳ ມາຮັບທານ ໃຫ້ດ້ວຍໃຈທີ່ປະກອບດ້ວຍສັດທານັ້ນ ມັນກໍໄດ້ບຸນຫຼາຍ. ຈະໃນພັນສາ ຈະນອກພັນສາ ໄດ້ບຸນຫຼາຍເບິດນະ. ຄັນຊັ້ນເດີ ຢ່າໄປໂຟກັສແຄ່ຕອນເຂົ້າພັນສາເດ້. ບຸນບໍ່ໄດ້ຢູ່ທີ່ການເຂົ້າພັນສາ ຫຼື ບໍ່ເຂົ້າພັນສາ. ບຸນຢູ່ທີ່ເຈດຕະນາດີໆຂອງເຮົານີ້ເອງເນາະ. ອັນນີ້ຕອບໃຫ້ແບບນີ້ເດີ. ອາດຈະຕອບສັ້ນແດ່ ເພາະຄິດວ່າໜ້າຈະພໍເຂົ້າໃຈເນາະ. ລຸມຄຳ ຊາມົນຕີ ລຸມຄຳຈາກອັດຕະປືເດີ ຂ້ານ້ອຍຂໍຄຳແນະນຳແດ່ ຢາກຢູ່ແບບຈິດໃຈສະຫງົບ ຕ້ອງປະຕິບັດແບບໃດເຈົ້າ? ຢາກຢູ່ແບບຈິດໃຈສະຫງົບ ກໍຕ້ອງຝຶກໃຫ້ຈິດໃຈສະຫງົບ. ວິທີການຝຶກກໍຄືຈະເລີນສະມາທິໝວດໃດໝວດໜຶ່ງເນາະ. ຄັນຈະເລີນສະມາທິໃຫ້ເກີດຂຶ້ນ ຈິດໃຈມີສະມາທິແລ້ວມັນກະສະຫງົບລົງເອງ. ຫຼືວ່າຈະເລີນວິປັດສະນາໃຫ້ເຫັນຄວາມບໍ່ທ່ຽງ ເຫັນຄວາມເປັນທຸກ ເຫັນຄວາມບໍ່ມີໂຕບໍ່ມີຕົນ ແລ້ວມັນກໍຈະໃຈປ່ອຍວາງ. ເມື່ອປ່ອຍວາງໄດ້ ຢູ່ບ່ອນໃດມັນກໍສະຫງົບ ຢູ່ແບບໃດມັນກໍສະຫງົບລົງ. ຕ້ອງຝຶກເນາະ ເວົ້າງ່າຍໆຄືຕ້ອງຝຶກ ຝຶກພິຈາລະນາເຫັນຄວາມຈິງ. ເພາະວ່າຄວາມຈິງໃນໂລກນີ້ກໍຄືບໍ່ທ່ຽງ ເປັນທຸກ ເປັນອະນັດຕາ ເປັນພຽງຮູບ ເປັນພຽງນາມ ບໍ່ມີຕົວຕົນບຸກຄົນເຮົາເຂົາ. ຕອນນີ້ພວກເຮົາມາຍຶດວ່າໂຕ ວ່າຕົນ ວ່າບຸກຄົນ ວ່າເຮົາ ວ່າເຂົາ ວ່າຂອງເຮົາ ວ່າຂອງເຂົາ ວ່າສັດ ວ່າບຸກຄົນ ຜູ້ນີ້ຜູ້ນັ້ນ ມັນກໍເລີຍທຸກ. ທຸກເພາະສິ່ງທີ່ເຮົາສຳຄັນວ່າເຮົາວ່າເຂົານີ້ແຫຼະນະ. ມັນກໍເລີຍຟຸ້ງຊ່ານລຳຄານ ມັນກໍບໍ່ຄ່ອຍມີຄວາມສະຫງົບ. ເຮັດອີ່ຫຍັງກໍຕ້ອງຝຶກເດີຍາດໂຍມເດີ ຕ້ອງຝຶກເໝິດຫັ້ນແຫຼະ. ຢາກເປັນແບບໃດກໍຝຶກແບບນັ້ນ. ອະລຸນ ວົງມະຫາໄຊ ສາທຸ. ຟ້າຮູ້ດິນຮູ້ ສາທຸ. ແມ່ໂຕ້ງ ສາຍບຸນ ຈະເລີນພອນ. ປາລົມ ຫຼວງປະເສີດ ສາທຸ ສາທຸ. ເພັດ ແກ້ວມາລາວົງ ສາທຸ. ພຸດທະພັດຕິກາ ສາທຸ ກາບນະມັດສະການພະອາຈານ ສາທຸເດີ. ສີສະຫວັດ ສາທຸ ສາທຸ. ວິໄລຄອນ ຈັນທະລັງສີ ຍາດຕິທຳທາງເມືອງປາກລາຍນີ້ເນາະ. ໂດຍ ນ້ອມນະມັດສະການພະອາຈານ ຂ້ານ້ອຍຂໍໂອກາດຖາມວ່າ ໃນຖານະທີ່ພວກຂ້ານ້ອຍເປັນຄາລະວາດຄອງເຮືອນ ຄວນມີວິທີແນວໃດທີ່ຈະເຮັດໃຫ້ເຮົາຄິດອະກຸສົນໜ້ອຍລົງ ຂ້ານ້ອຍ? ກໍຄືເວົ້າຫັ້ນແຫຼະ ຕ້ອງຝຶກເນາະ ຝຶກຄິດຫາແຕ່ສິ່ງທີ່ດີໆ ເບິ່ງແຕ່ຂໍ້ດີນະ ຂອງຄົນອື່ນ. ຄວາມຈິງແລ້ວນີ້ນະ ຄັນຈະເລີນສະຕິຢູ່ເນືອງໆ ມັນກໍອະກຸສົນເກີດຂຶ້ນໜ້ອຍຢູ່ເນືອງໆນະ. ອີ່ຫຍັງມັນກໍຕ້ອງຝຶກຫັ້ນນະ. ຢາກໃຫ້ອະກຸສົນມັນໜ້ອຍລົງ ກໍຕ້ອງຝຶກນຶກເຖິງກຸສົນດຸໆ ຝຶກນຶກເຖິງກຸສົນດຸໆ. ແບບໃດລະນຶກເຖິງກຸສົນ? ນຶກເຖິງທານທີ່ເຄີຍເຮັດມາແລ້ວ, ນຶກເຖິງສິນທີ່ຮັກສາ, ນຶກເຖິງພາວະນາທີ່ຈະເລີນ, ນຶກເຖິງພໍ່ແມ່ຄູບາອາຈານ, ນຶກເຖິງພະພຸດທະເຈົ້າ, ພະທຳພະສົງ, ເອົາອາລົມຂອງກຳມະຖານມາພິຈາລະນາໃສ່ໃຈເນືອງໆ, ພິຈາລະນາໃຫ້ເຫັນວ່າທຸກຄົນຕ້ອງພັດພາກ, ທຸກຄົນຕ້ອງເຖົ້າຕ້ອງແກ່, ທຸກຄົນຕ້ອງເຈັບຕ້ອງຕາຍ. ພິຈາລະນາຢູ່ເນືອງໆແບບນີ້, ອັນນີ້ກໍເປັນອຸບາຍໃນການຈະເລີນກຸສົນດຸໆພ້ອມ. ຄັນກຸສົນເກີດດຸ ອະກຸສົນບາບມັນກໍເກີດໄດ້ຍາກຂຶ້ນນະ. ຝາກໃຈໄວ້ກັບທຳ. ພະອາຈານຕອບເລື່ອງບໍ່ແຖຄິ້ວໃຫ້ແດ່ ຄົນຖາມຫຼາຍ. ຄວາມຈິງເຄີຍຕອບໄປຫຼາຍຮອບແລ້ວເນາະເລື່ອງນີ້ນະ. ຕອບທັງເປັນພາສາໄທ ພາສາລາວ ເປັນຄລິບລົງໄປແລ້ວ. ການບໍ່ແຖຄິ້ວນີ້ນະ ບໍ່ໄດ້ແມ່ນຜິດທຳມະວິໄນອີ່ຫຍັງເນາະ. ໃນພຸດທະສາສະໜານີ້ບໍ່ເຄີຍສອນເລື່ອງການແຖຄິ້ວ. ພະສຳມາສຳພຸດທະເຈົ້ານີ້ນະ ປັບອາບັດແກ່ພິກຂຸຜູ້ ຈົ່ງຜົມເກີນ 2 ເດືອນ ຫຼື ເກີນ 2 ນິ້ວມື. ຈົ່ງໜວດເປັນອາບັດ, ໜວດຍາວເປັນອາບັດ, ແຕ່ຄິ້ວນີ້ນະ ບໍ່ເຄີຍຍາວເກີນນີ້ ແລະ ບໍ່ເຄີຍມີອາບັດເລື່ອງຄິ້ວ, ບໍ່ໄດ້ເວົ້າໄວ້ເລີຍ. ຂົນບ່ອນອື່ນຄັນຕັດເປັນອາບັດເນາະ, ແຕ່ຄິ້ວນີ້ນະ ບໍ່ໄດ້ເວົ້າຮອດເລື່ອງຂອງການໂກນອີ່ຫຍັງເລີຍ. ພະສຳມາສຳພຸດທະເຈົ້າປັບອາບັດແຕ່ຂໍ້ອື່ນໄວ້. ນັບຕັ້ງແຕ່ມື້ບວດນີ້ນະ, ໃນເລື່ອງຂອງການບວດຂອງພະພິກຂຸສາມະເນນນີ້ນະ, ພະພຸດທະເຈົ້າບອກວ່າ ບຸກຄົນຜູ້ມຸ່ງບັນພະຊາອຸປະສົມບົດ ຄວນໂກນຜົມ, ໂກນໜວດ, ນຸ່ງຫົ່ມຜ້າກາສາວະພັດ, ນັ່ງກະໂຍງປະຄອງອັນຊະລີ, ກາບເທົ້າພິກຂຸສົງ ແລ້ວເປັ່ງວາຈາຂໍບວດ. ບໍ່ມີເລື່ອງກ່ຽວກັບຄິ້ວເລີຍ. ແຕ່ວ່າດຽວນີ້ຄົນລາວເຮົາຫຼົງ, ຫຼົງແນວໃດລະ? ຫຼົງເອົານຳໄທດຽວນີ້ເນາະ. ຄົນໄທເຂົາມີເລື່ອງກ່ຽວກັບການເມືອງບ້ານເຂົາ, ເຂົາລະມາຄຸມໃຫ້ພະນີ້ໂກນຄິ້ວ ເພື່ອໃຫ້ແຕກຕ່າງຈາກຄົນອື່ນ. ເຂົາກໍເລີຍເຮັດເປັນປະເພນີຂອງໄທມາ. ໄອ້ຄົນລາວນີ້ໄປເອົາຕາມໄທເບິດ, ກໍໄປຍຶດຂອງໄທວ່າເປັນຂອງລາວ, ຍຶດຂອງໄທວ່າເປັນຂອງລາວ. ເຫັນຄູບາອາຈານທີ່ເຮັດແຕກຕ່າງກໍວ່າບໍ່ແມ່ນພະ, ວ່າດ່າຮອດບັກຮອດອີ. ມື້ກີ້ນີ້ເຂົາຍັງມາດ່າອາດຕະມາຢູ່ໃນຕິກຕັອກ, ເອົາອະໄວຍະວະເພດເພິ່ນມາດ່າ. ອາດຕະມາກໍບໍ່ຄ່ອຍໄດ້ສົນດອກເນາະ. ຄັນຊັ້ນເດີ, ພະສຳມາສຳພຸດທະເຈົ້າບໍ່ໄດ້ແຖຄິ້ວ. ພະອະລະຫັນທັງຫຼາຍສະໄໝພຸດທະການບໍ່ເຄີຍແຖຄິ້ວ ແລະ ພະພິກຂຸປະເທດຕ່າງໆກໍບໍ່ແຖຄິ້ວ, ມີແຕ່ປະເທດໄທທີ່ແຖຄິ້ວ. ລາວກໍໄປຍຶດເອົາຕາມໄທມາ, ກໍເລີຍຄິດວ່າຕ້ອງແຖຄິ້ວ. ຂະເໝນກໍຍຶດຕາມໄທມາບາງສ່ວນ, ກໍເລີຍບາງສ່ວນຕ້ອງແຖຄິ້ວ. ໄປສັງເກດເບິ່ງແມ່ພະໃນໂລກເນີ້ຍ, ໂດຍສະເພາະຕົ້ນຕໍຂອງເຂົາຢູ່ປະເທດອິນເດຍ ກໍບໍ່ມີການແຖຄິ້ວກັນດອກ. ເບິ່ງປະເທດພະມ້າທີ່ສົ່ງຄຳສອນມາ, ສົ່ງພະໄຕປິດົກມາຕະຫຼອດ, ບໍ່ມີການແຖຄິ້ວ. ຄັນຊັ້ນເນາະ, ພວກເຮົາກໍຢ່າໄປໂຟກັສເລື່ອງຄິ້ວ ຫຼື ບໍ່ມີຄິ້ວ, ໃຫ້ໂຟກັສວ່າ ຄູບາອາຈານເພິ່ນສອນທຳມະອັນໃດໃຫ້ເຮົາເອົາໄປປະພຶດປະຕິບັດໄດ້, ອັນໃດເຮັດໃຫ້ເຮົາເກີດສະຕິປັນຍາຄວາມຮູ້, ໃຫ້ເອົາໂຕນັ້ນເນາະ. ຫຼາຍໆຄົນມັກຕຳໜິແຕ່ຜູ້ບໍ່ແຖຄິ້ວ, ກໍເລີຍເປັນອັນວ່າໃຈເປັນອະກຸສົນ, ຕຳໜິຄົນເຮັດຖືກ. ພະພຸດທະເຈົ້າບອກໄວ້ຈັ່ງຊີ້ເດ້, ບໍ່ພິນິດພິຈາລະນາຕຳໜິຄົນທີ່ບໍ່ຄວນຕຳໜິ, ບໍ່ພິນິດພິຈາລະນາສັນລະເສີນຄົນທີ່ຄວນຕຳໜິ, ບໍ່ປູກສັດທາໃນຄົນທີ່ຄວນເຫຼື້ອມໃສສັດທາ, ໄປປູກສັດທາໃນຄົນທີ່ບໍ່ຄວນເຫຼື້ອມໃສສັດທາ. ຫຼັງຈາກແຕກກາຍທຳລາຍແລ້ວ, ຍ່ອມເຂົ້າເຖິງນະລົກເໝືອນຖືກນຳໄປຖິ້ມໄວ້. ເຮົາຕ້ອງພິຈາລະນາໄດ້ພວກເຮົານີ້, ບໍ່ແມ່ນເຫັນປຶບທ້ວງປັບ, ຢາກດ່າ ຢາກວ່າ ຢາກຕຳໜິຕິຕຽນປັບເລີຍ, ບໍ່ໄດ້ເດ້. ສອບຖາມແບບນີ້ແຫຼະດີເນາະ, ສອບຖາມກ່ອນ ຜິດບໍ່ຫຼືບໍ່ຜິດ, ຖືກຕ້ອງບໍ່ຫຼືບໍ່ຖືກຕ້ອງ, ເຮັດຄືບ້ານຄືເມືອງເພິ່ນໄດ້ໄໝ ອີ່ຫຍັງຈັ່ງຊີ້ນະເນາະ. ກໍຕອບໃຫ້ແບບນີ້ເດີ, ໄປຕັດຄລິບລົງເອົາເດີ. ແມ່ໂຕ້ງສາຍບຸນ ນ້ອມກາບອະນຸໂມທະນາສາທຸໃນຄຳສອນຄ່ະ, ກາບສາທຸ ສາທຸ, ແຊໃຫ້ແລ້ວເຈົ້າຄ່ະ, ກາບສາທຸ, ຈະເລີນພອນ. ແງ່ສີວົງໄຊ ສາທຸ ສາທຸ, ນ້ອມນະມັດສະການພະອາຈານ. ຊີວິດບໍ່ແນ່ນອນ. ກາບພະອາຈານ, ຂ້ານ້ອຍຂໍຖາມ, ຖືສິນຫ້າ ແຕ່ມີໝູ່ຊວນໄປດື່ມເຫຼົ້າ, ແຕ່ຂ້ານ້ອຍຕົວະວ່າຄາວຽກ, ບາບບໍ່ຂ້ານ້ອຍ? ຂໍ້ດື່ມເຫຼົ້າບໍ່ມີ, ແຕ່ຂໍ້ຕົວະນີ້ມັນຈະບາບ. ຕົວະນີ້ຕົວະຜູ້ໃດກໍເກີດມາຈາກເຈດຕະນາທີ່ບໍ່ດີເນາະ, ເຈດຕະນາຢາກໃຫ້ຄາດເຄື່ອນ, ຕ່າງແຕ່ວ່າບາບຫຼາຍຫຼືບາບໜ້ອຍອີກເລື່ອງໜຶ່ງ. ຄຳວ່າຕົວະກໍຄືເປັນອະກຸສົນເນາະ. ສຸພັດຕາ ສຸຂຸມາ ກາບນະມັດສະການພະອາຈານ, ຂ້ານ້ອຍຂໍອະນຸຍາດຖາມ, ເນື່ອງຈາກຄຳຖາມທີ່ຟັງຜ່ານມາເລື່ອງເອົາກະດູກພໍ່ແມ່ ຫຼື ຄອບຄົວຜູ້ເສຍຊີວິດ, ນອກຈາກເຮັດທາດໃສ່ຢູ່ວັດ ຫຼື ໄປລອຍນ້ຳແລ້ວ, ເຮົາຍັງສາມາດເກັບໄວ້ເຮືອນໄດ້ບໍ່? ບໍ່ຜິດຫຍັງດອກເນາະ, ບໍ່ຜິດຫຍັງ. ເກັບກະດູກໄວ້ໃນເຮືອນກໍບໍ່ຜິດຫຍັງ. ຕ່າງກັນແຕ່ວ່າລູກເຕົ້າເຮົາຜູ້ເຂົາບໍ່ຮູ້ຄວາມບໍ່ຮູ້ຫຍັງຫັ້ນນະ ເຂົາບໍ່ໄດ້ເຂົ້າໃຈສິນ ບໍ່ເຂົ້າໃຈທຳນີ້ ເຂົາຈະຮູ້ສຶກໃຈເສຍຫາຍບໍ່ ອັນນັ້ນອີກເລື່ອງໜຶ່ງ ແຕ່ເກັບໄວ້ບໍ່ຜິດອີ່ຫຍັງເນາະ ບໍ່ຜິດຫຍັງເດີ ບໍ່ມີຄວາມຜິດໃນເລື່ອງນັ້ນ. ໄມສີທ້າວຈັນ ນ້ອມກາບນະມັດສະການພະອາຈານ ສາທຸ. ນ້ອງຕາວັນລຸ້ງ ເຮືອງໄຊຍາສິດ ນ້ອມກາບນະມັດສະການພະອາຈານ ຂໍອະນຸໂມທະນາບຸນນຳອາຈານເດີຂ້ານ້ອຍ ສາທຸ ສາທຸ. ລັນດອນ ສາທຸ. ບໍ່ດີໃຫ້ມັນຕາຍ ບໍ່ຕາຍໃຫ້ມັນດີ. ສົງ ອາສາແກ້ວ ພະອາຈານ ຂ້ານ້ອຍຂໍຖາມແດ່ ເຄີຍຜິດສິນຂໍ້ສາມ ຖ້າເຮົາຊິບັນລຸໂສດາບັນໄດ້ບໍ່? ອັນເຄີຍຜິດຜ່ານມາຫັ້ນນະ ເຮົາເລີກແລ້ວ ບໍ່ເປັນຫຍັງແລ້ວ ແຕ່ວ່າມັນຈະສົ່ງຜົນບໍ່ລະ? ແນ່ນອນມັນຈະສົ່ງຜົນ. ຄັນມັນໄດ້ໂອກາດສົ່ງຜົນ ມັນກໍຈະພາເຮົາໄປນະລົກພ້ອມ. ເກີດມາເປັນມະນຸດຊາດໃດກໍຕາມ ຄັນມັນສົ່ງຜົນກໍຈະເປັນເຫດໃຫ້ເຮົານີ້ມີສັດຕູຫຼາຍ ການຜິດສິນຂໍ້ສາມນີ້ນະ. ແຕ່ວ່າເຖິງເຮົາຈະຜິດສິນໃນການກ່ອນ ພາຍຫຼັງມາເຮົາມາສຳລວມຕັ້ງໝັ້ນໃນສິນແລ້ວ ກໍສາມາດຈະເລີນໄຕສິກຂາໃຫ້ສົມບູນ ບັນລຸເປັນພະໂສດາບັນ ສະກະທາຄາມີ ເປັນຕົ້ນໄດ້ ບໍ່ໄດ້ເປັນເຄື່ອງຂວາງກັ້ນອີ່ຫຍັງເນາະ. ອັນນີ້ຕອບໃຫ້ແບບນີ້ເດີ. ເອົາລະເນາະ ມື້ນີ້ກໍຄົງຈະບໍ່ຕອບອີ່ຫຍັງໃຫ້ຫຼາຍເນາະ ເນື່ອງຈາກກະຮູ້ສຶກເພຍໆຈັກໜ່ອຍໜຶ່ງ ກະເພາະລົມນຳ ກະຮູ້ສຶກລົມຕຳໆຈັກໜ່ອຍນະ ກະຄົງຈະພໍສົມຄວນມື້ນີ້. ເອົາມື້ລະໜ້ອຍ ມື້ລະໜ້ອຍ ມື້ໃດມີເວລາກໍຈະເຂົ້າມາສົນທະນານຳ. ຜູ້ໃດມີຄຳຖາມກໍຕຽມໄວ້ ເວລາປະມານ 8 ໂມງຍັງເປັນຕົ້ນໄປ ຕໍ່ໜ້າໄປກໍອາດຈະໄວຂຶ້ນ ໄວຂຶ້ນ ເພາະວ່າຊິພະຍາຍາມພັກແຕ່ເວັນເນາະ ເນື່ອງຈາກສຸຂະພາບຮູ້ສຶກວ່າບໍ່ໂອເຄປານໃດຊ່ວງນີ້ເນາະ. ເອົາລະເນາະ ກໍຄົງຈະພໍສົມຄວນແຫຼະ ຂໍຈົບການກ່າວສົນທະນາປາໄສທຳມະລົງພຽງເທົ່ານີ້. ຄຳຖາມໃດທີ່ບໍ່ເຫັນບໍ່ໄດ້ຕອບໃຫ້ກໍຕ້ອງຂໍອະໄພນຳ. ຄຳຖາມໃດຖາມມາແລ້ວຕອບຍັງບໍ່ຊັດເຈນ ກໍສາມາດຖາມເຂົ້າມາໄດ້ຕື່ມ. ມື້ນີ້ຫາກອາດຕະມາພາບໃຊ້ຄຳເວົ້າຄຳຈາອັນໃດກະທົບກະທັ່ງຈິດໃຈທ່ານຜູ້ໃດຜູ້ໜຶ່ງ ກໍຂໍຂະມາລາໂທດມາ ນະ ໂອກາດນີ້ນຳ. ບຸນໃດກຸສົນໃດທີ່ທຸກຄົນທຸກທ່ານເຮັດແລ້ວ ອາດຕະມາກໍຂໍອະນຸໂມທະນາສາທຸການນຳທຸກຄົນທຸກທ່ານເລີຍ. ອາດຕະມາເອງໄດ້ເຮັດບຸນກຸສົນອັນໃດອັນໜຶ່ງ ຕັ້ງແຕ່ອະດີດຈົນເຖິງປັດຈຸບັນ ກໍຂໍແບ່ງບຸນກຸສົນທັງໝົດໃຫ້ທຸກຄົນທຸກທ່ານຈົ່ງມີສ່ວນຮ່ວມນຳ. ຂໍໃຫ້ສັບພະສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານີ້. ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ບຸນທັງໝົດຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.